ໂຫຼ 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 ໄດ້ຍິນບໍ່? ໂຫຼ ໂຫຼ ໄດ້ຍິນບໍ່? ໄດ້ຍິນບໍ່? ໄດ້ຍິນບໍ່ນໍ? ໄດ້ຍິນບໍ່? ໄດ້ຍິນບໍ່? ໂອເຄ ໄມຫຼຸດເນາະ ໄມຫຼຸດ. ສຳລັບຜູ້ໃດທີ່ເຂົ້າມາແລ້ວເນາະ ກົດໄລກົດແຊເຊັ່ນເກົ່າເຊັ່ນເດີມ. ກະຕິກາຂອງພວກເຮົາເນາະ ກໍຄືກົດໄລກົດແຊເປັນກຳລັງໃຈຂອງພວກເຮົາເນາະ ເປັນຄ່າເທີມ ເວົ້າງ່າຍໆ ຄ່າຮຽນນຳກັນເນາະ. ກົດໄລກົດແຊເພື່ອໃຫ້ທຸກຄົນໄດ້ຮຽນເນາະ. ຢ່າລືມວ່າມື້ນີ້ເຮົາຈະເລີ່ມສອນກັນ 50 ຄົນເນາະ ເຂົ້າເບິ່ງເນາະ. ເຮົາຈະເລີ່ມສອນກັນ 50 ຄົນ. ໂອເຄ ກົດໄລກົດແຊເນາະ ຝາກໄປ. ໃຜຢາກຮຽນແລ້ວ ອາຈານກໍຢາກສອນເຕັມທີ່ລະ ແຕ່ມັນຍັງບໍ່ຮອດເວີຍ. ເອົ້າ ກົດໄລກົດແຊວົນໄປເນາະ ໃຫ້ມັນຮອດ. Hello, good evening, teacher. Hello, good evening ຂຽວດວງດາລາເນາະ. Good evening. How are you? How are you? ຜູ້ໃດທີ່ເຂົ້າມາແລ້ວທັກທາຍເນາະ ທັກທາຍກັນໄດ້. ສະບາຍດີ say hi ເຂົ້າມາເນາະ. Heavy ພອນປະເສີດ FC ໂອເຄ thank you, right. ອາຈານໜາວບໍ່? ກະຢາກໜາວເດ້ເນາະ ອຸນຫະພູມໃນຫ້ອງ ຮູ້ສຶກວ່າເຫື່ອແຕກເນາະ ເຫື່ອແຕກ. ໝິວ ໂມນາ ໂມນາດ ອາຈານຄືຊົງໜາວວະ? ຕື່ນເຕັ້ນເນາະ ຕື່ນເຕັ້ນ ອາຈານມາໄລຟ໌ສອນຄັ້ງທຳອິດເນາະ ເຫື່ອແຕກເລີຍ. ກຳລັງຮັບຊົມ 21 ຄົນ ໄວໆເນາະ ກົດໄລກົດແຊເນາະ. ຄ່າເທີມຂອງພວກເຮົາ ກະຕິກາເນາະ ຄ່າຮຽນຂອງພວກເຮົາແມ່ນກົດໄລກົດແຊເນາະ ໃຫ້ໝູ່ມາຮຽນນຳກັນ. ຮອດ 50 ຄົນເທື່ອໃດ ເຮົາເລີ່ມສອນເລີຍ. ຕອນນີ້ຢາກສອນຈົນໃຈຈະຂາດແລ້ວເນາະ ແຕ່ວ່າເສຍດາຍ ເສຍດາຍ. ອຳພາພອນ ໄອ້ລອງ ວ່າຊັ້ນ. ແຊເດີ ແຊເດີ ໃຫ້ໝູ່ມາຮຽນນຳກັນເດີ ແຊເດີ. Hello, how are you? I'm fine, thank you, and you? ເທນາມິ ໄດມອນເນດ Good eve night, no, good evening, right? ມື້ນີ້ໂຕຊິສອນກ່ຽວກັບຫຍັງ? ມື້ນີ້ເນາະ ເຮົາຈະສອນກ່ຽວກັບການນຳໃຊ້ in, on ແລ້ວກະ at ເນາະ ເຊິ່ງວ່າ in, on, at ນີ້ແມ່ນຫຍັງ ແລະ ໃຊ້ຈັ່ງໃດນັ້ນເອງ. ໂອເຄ ກົດໄລກົດແຊເນາະ ວົນໄປເນາະ ໃຫ້ມັນຮອດ 50 ຄົນເດີ. ອາຈານຢາກສອນເຕັມທີ່ລະ ໃຈຊິຂາດລະ ບໍ່ຮອດຈັກເທື່ອ ຄືບໍ່ເຫັນຄອມເມັນ ຄອມເມັນທັກທາຍກັນໄດ້ເດີ. ອາຈານຖ້າອ່ານຄອມເມັນຢູ່ ເບິ່ງຄືຕຸ້ຍເນາະເຊີ. ເຊີກະບວມໆເນາະ ບວມໆໜ້ອຍໜຶ່ງ ບວມໆ. Hello, teacher Long, how are you? So I'm great, I'm doing great now. So how about you? ມາ ບໍ່ເປັນຫຍັງເນາະ ເຮົາມາເລີ່ມສອນກັນເລີຍ ເພື່ອບໍ່ເປັນການເສຍເວລາເນາະ. ມື້ນີ້ອາຈານຈະມາສອນເນາະ ຄືຮູ້ກັນກໍຄືການນຳໃຊ້ in, on ແລ້ວກໍ at ເນາະ ໃຊ້ຈັ່ງໃດ. ເຊິ່ງວ່າອາຈານແມ່ນສອນທຸກໆວັນຈັນເນາະ ແລະ ວັນພຸດ. ສຳລັບອາຈານເລ່ ຫຼືວ່າອາຈານພຸດສະຫວັນ ວົງດອນໄຊນັ້ນ ແມ່ນສອນໃນວັນສຸກ ແລະ ວັນເສົາເນາະ. ສຳລັບເທັກນິກຂອງອາຈານສອນ ຫຼືວ່າວິທີຂອງອາຈານສອນນີ້ ແມ່ນອາຈານຈະສອນແກ້ບົດຝຶກຫັດເນາະ ແກ້ບົດຝຶກຫັດ ສອນແກ້ exercise, something like that ເພື່ອໃຫ້ພວກເຈົ້ານັ້ນຮູ້ເນາະວ່າທີ່ໄປທີ່ມາຂອງມັນນັ້ນແມ່ນມາໄດ້ແນວໃດ ແລະ ໃຊ້ແນວໃດນັ້ນເອງ. ໂອເຄ ພ້ອມກັນຫຼືຍັງ? ພ້ອມກັນແລ້ວກົດໄລໃຫ້ອາຈານລັວໆເນາະ ແລ້ວກົດ 1 ຂຶ້ນມາແດ່ ເພື່ອບອກວ່າຕົວເອງພ້ອມ. ໂອເຄ ອາຈານລອງຕຸ້ຍແທ້ ຂອບໃຈ ບຳລຸງຫຼາຍເນາະ ຊິໄດ້ສ່ຳນີ້. ກົດ 1 ມາເລີຍເດີ ກົດ 1 ມາຫຼາຍເດີ ກົດ 1 ມາເລີຍ ກົດ 1 ມາເລີຍ. ໃຜພ້ອມກົດ 1 ເລີຍເນາະ. If you ready, press 1, right? ໂອເຄ. ເຄ ກົດໜຶ່ງມາເລີຍ. ອາຈານຈະສອນກັນເລີຍເນາະ. ງ່າຍໆ ງ່າຍໆ ການສອນງ່າຍໆ ເຂົ້າໃຈດີເນາະ ບໍ່ຍາກ. ເຊື່ອໂລດ ເຊື່ອໂລດ. ມາ 30 ຄົນກັນແລ້ວ. ຕອນນີ້ຄົນກົດໄລມາຫຼາຍແລ້ວເນາະ. ເລີ່ມສອນກັນເລີຍ. ໂອເຄ ອາຈານຈະສອນເນາະ ຄືເກົ່າ ຫົວຂໍ້ກໍຄືການນຳໃຊ້ in on ແລະກະ at ນັ້ນເອງເນາະ. ຫຼາຍຄົນກໍຄືຊິຮູ້ແລ້ວວ່າ in on at ນີ້ມັນແມ່ນຫຍັງເນາະ. ຫຼາຍຄົນຄືຊິໄດ້ຮຽນມາຜ່ານມາຫຼາຍແລ້ວ ແຕ່ເນາະ ອາຈານຈະສອນເທັກນິກຕ່າງໆ ງ່າຍໆ ແຕ່ເຂົ້າໃຈດີເນາະ. ຖາມວ່າຍາວບໍ່? ກະບໍ່ຍາວ ສັ້ນໆ ເນາະ. ໂອເຄ ພ້ອມກັນຫຼືຍັງ? ພ້ອມແລ້ວໄປຮຽນກັນເລີຍ. ມາ ອາຈານຊິບອກຈັ່ງຊີ້ເນາະ in ເນາະ ພາສາອັງກິດ ຕາມເຮົາເຄີຍຮຽນມາແປວ່າໃນເນາະ in ໃນ in the box ໃນກ່ອງ on ແມ່ນຢູ່ເທິງເນາະ on the table ຢູ່ເທິງໂຕະບໍ ປະມານນີ້ at ແມ່ນຢູ່ທີ່ເນາະ ເຊັ່ນ I stay at home ຈານຢູ່ບ້ານ ທີ່ຢູ່ຫັ້ນຢູ່ນີ້. ໂອເຄ ແຕ່ຫຼາຍຄົນຮູ້ບໍ່ວ່າ in on at ນັ້ນມີຫຼາຍກວ່າຫັ້ນເນາະ in on at ມີຫຍັງໃນນັ້ນ ຕິດຕາມກັນເລີຍ. ໂອເຄ ແປັບໜຶ່ງເດີ ແປັບໜຶ່ງເດີ. ເອົ້າ ມັນຄືຍໍໜ້າບໍ່ໄດ້. ຄຽດໃຫ້ມັນລະ ເຂົ້າບໍ່ໄດ້ແລ້ວກະ. ໂອເຄ ອາຈານຈະຂໍຍ້າຍໜ້າອາຈານໄວ້ບ່ອນນີ້ຊະເນາະ. ໂອເຄ ມາ ເຂົ້າໜ້າ PowerPoint ກັນເລີຍເນາະ. ໂອເຄ ກົດໜຶ່ງ ພ້ອມແລ້ວທຸກຄົນ. ອາຈານຈະໃຊ້ວິທີການນຳໃຊ້ in on at ນັ້ນເອງ. ໂອເຄ you ready? So let's have a look. ມາເບິ່ງກັນເລີຍ. in on at ນີ້ມັນໃຊ້ ທີ່ວ່າເຂົາເປັນເອີ້ນວ່າ preposition ເນາະ preposition. ໂອເຄ ມັນມີຢູ່ສອງອັນຫຼັກໆດ້ວຍກັນໃນການນຳໃຊ້ in on at ນັ້ນເອງ ເຊິ່ງມັນຈະມີການໃຊ້ກັບ time ເນາະ time. You know what the time mean? ຮູ້ບໍ່ຄຳວ່າ time ນີ້ແປວ່າຫຍັງເນາະ? time ນີ້ມັນແປວ່າເວລາເນາະ ເວລາ. place place ແປວ່າສະຖານທີ່ເນາະ ຄືໂຕຂວາມືນັ້ນແມ່ນ place ແປວ່າສະຖານທີ່ time ມັນແປວ່າເວລາ. ເຊິ່ງມື້ນີ້ອາຈານຈະມາສອນກ່ຽວກັບການນຳໃຊ້ in on at ກັບຄຳວ່າ time ເນາະ ການໃຊ້ເວລາ. ພ້ອມຫຼືຍັງ? ພ້ອມຫຼືຍັງ? ຫຼາຍຄົນອາດຈະງົງ ບໍ່ ບໍ່ຕ້ອງງົງ ອາຈານສອນງ່າຍ ເຂົ້າໃຈດີ. ມາ ພ້ອມກັນເລີຍ. ໂອເຄ ເລີ່ມດ້ວຍຕົວທຳອິດເນາະ ຄືຄຳວ່າ in ເນາະ ຄຳວ່າ in. ໂອເຄ ແປັບໜຶ່ງເດີ ອາຈານເປີດມັນກ່ອນ ເພື່ອໃຫ້ນັກຮຽນເຂົ້າໃຈດີເນາະ. ດຽວອາຈານເປີດກ່ອນ ດຽວນັກຮຽນຈະງົງ. ໂອເຄ ມາແລ້ວ ມາ in ເນາະ ຄຳວ່າ in ມາຕໍ່ກັນທີ່ຄຳວ່າ in. in ນີ້ແມ່ນພວກເຮົາໃຊ້ຫຼັກໆ ແມ່ນສິ່ງທີ່ວ່າໃຫຍ່ເນາະ ເວລາທີ່ວ່າໃຫຍ່ ຕົວຢ່າງເຊັ່ນເປັນປີເນາະ year ປີ ຕໍ່ໄປ month month ເປັນເດືອນເນາະ ຕົວສຸດທ້າຍກໍຄື season season ທີ່ແປວ່າລະດູການນັ້ນເອງ ບໍ່ວ່າຈະເປັນຮ້ອນ ໜາວບໍ ຫຼືອັນໃດກໍຕາມແຕ່ເນາະ ມີຫຼາຍອັນກັນເລີຍທີດຽວ. ໂອເຄ ຕໍ່ໄປ ຕໍ່ໄປເນາະ in ທີ່ໃຊ້ກັບຄຳວ່າປີເນາະ ຫຼືວ່າ year. ຫຼາຍຄົນຮູ້ບໍ່ວ່າຄຳວ່າປີນີ້ ເຮົາໃຊ້ in ຫຼາຍຄົນຈະໃຊ້ on ຫຼາຍຄົນຈະໃຊ້ at ແຕ່ບໍ່ເປັນຫຍັງເນາະ ຖືວ່າຜິດພາດກັນແລ້ວກໍປ່ຽນກັນໄດ້. ຕົວຢ່າງງ່າຍໆ ປີນີ້ປີຫຍັງ? ຕອບອາຈານເດີ ປີນີ້ປີຫຍັງ? 2019 ແມ່ນບໍ່? 2019 ເຮົາໃຊ້ຄຳວ່າ in 2019 right? ອອກສຽງນຳກັນເນາະ in 2019. ອາຈານລືມໄປເນາະ so by the way ອາຈານຢາກໃຫ້ແຕ່ລະຄົນເນາະ ເອົາປຶ້ມບິກເນາະ ມາກຽມຈົດໄວ້ສິ່ງທີ່ອາຈານສອນ ເພື່ອວ່າອາຈານຈະຝາກບາງສິ່ງບາງຢ່າງໄວ້ເນາະ ເພື່ອໃຫ້ທຸກຄົນບໍ່ລືມ. ເອົາປຶ້ມບິກມາຈົດນຳກັນເດີ. ໂອເຄ in ເນາະ year ມາຕໍ່ກັນຄືນເນາະ anyway ກັບມາຄືນ In 2019 ໃນປີ 2019 ເນາະ. 1999 ອາຈານ ອ່ານອອກສຽງຈັ່ງໃດ? ປີນີ້ຫຼາຍຄົນອອກສຽງ ຮູ້ບໍ່ວ່າຫຼາຍຄົນອອກສຽງຜິດເນາະ. 1999 ກໍ ມັນກະໄດ້ບໍ່? ໄດ້ຢູ່ຕິເນາະ. ແຕ່ວ່າຢ່າລືມວ່າເຈົ້າຂອງພາສາເຂົາເຈົ້າອ່ານອອກສຽງຫຼັກເລກທີ່ບໍ່ຮອດ 2000 ເນາະ, ເລກທີ່ວ່າເປັນ 19 18 17 ໜຶ່ງຫຍັງກະຢ່າ ເຂົາເຈົ້າຈະໃຊ້ອອກສຽງຢູ່ສອງໂຕເນາະ ສອງເທື່ອ. ກໍຄືຊິວ່າຈັ່ງໃດ ອອກສຽງເທື່ອລະສອງໂຕເນາະ. ຕົວຢ່າງເຊັ່ນ in 1999 ເນາະ, in 1999 ໃນປີ 1999 ເນາະ, ເຮົາໃຊ້ຄຳວ່າ 1999 ເນາະ, ໂຕນີ້ຈະຖືກຕ້ອງທີ່ສຸດ. ແຕ່ຖ້າໃຜເວົ້າວ່າ in 1999 ໂຕນີ້ກໍຈະບໍ່ຢາກແນະນຳປານໃດເນາະ, ອາຈານໃຫ້ໃຊ້ໂຕນີ້ງ່າຍກວ່າ in 1999. ສ່ວນເລກ 2000 ຂຶ້ນໄປເນາະ, ເຈົ້າຂອງພາສາເຂົາເຈົ້າຈະໃຫ້ເວົ້າວ່າ 2000 ຊິໄປເລີຍເນາະ, ເຂົາເຈົ້າບໍ່ໃຫ້ເວົ້າເດີ ເທື່ອລະສອງໂຕເດີ. ເວົ້າໄດ້ຢູ່ເນາະ, ແຕ່ວ່າມັນສ່ວນຫຼາຍມັນຈະໃຊ້ລະດັບ 2000 ຂຶ້ນໄປເບິດແລ້ວເນາະ. ໂອເຄ ຖ້າໃຜຄິດວ່າອາຈານສອນເຂົ້າໃຈດີເນາະ, ກົດ 1 ກົດ 2 ກົດໄລມາລັວໆ, ກົດ 1 ກົດ 2 ເນາະ, ບອກອາຈານໃຫ້ຮູ້ແດ່. ອາຈານບໍ່ໄດ້ຮູ້ຫຍັງເລີຍເນາະ, ຕອບໂຕ້ກັນມາແດ່ເດີ. ບາງເທື່ອອາຈານອາດຈະເວົ້າໄວເກີນໄປບໍ່, ອະທິບາຍໄວເກີນໄປບໍ່, ຫຼືອາຈານຈະເວົ້າບໍ່ເຄລຍບໍ່, ບໍ່ເຄລຍ ບໍ່ແຈ້ງ ອີ່ຫຍັງກໍແລ້ວແຕ່ເນາະ, ມີແຕ່ໃຫ້ບອກອາຈານມາເລີຍເນາະ, ອາຈານພະຍາຍາມປັບເນາະ ເພື່ອໃຫ້ການສິດສອນຂອງເຮົາຄັ້ງນີ້ມີຄຸນນະພາບ ແລະ ມີຜົນປະໂຫຍດສູງສຸດເນາະ ໃຫ້ແກ່ຕົວຜູ້ນັກຮຽນນັ້ນເອງ. ໜຶ່ງ ໂອເຄ ລັດທິດາເນາະ, ສະແດງວ່າເຂົ້າໃຈດີເນາະ ລັດທິດາ. ໂອເຄ ຄັນອາຈານເວົ້າແຕ່ສະເພາະນີ້ກະຊິບໍ່ເຫັນພາບເນາະ, ເອົາມາຕົວຢ່າງ insert ມາ. ຕົວຢ່າງເນາະ example, first one is I was born in 2000. I was born in 2000. ຄຳສັບງ່າຍໆເນາະ was born ຫຼາຍຄົນບໍ່ຮູ້ວ່າ was born ນີ້ແມ່ນຫຍັງ. Born ຊິແມ່ນເກີດ, was ນີ້ແມ່ນຫຍັງ? Was ແມ່ນເປັນ verb ຊ່ອງສອງຂອງ is, am, are ເນາະ, ຂອງ is ເນາະ was. ໂອເຄ I was born in 2000 ຂ້ອຍເກີດໃນປີ 2000 ນັ້ນເອງເນາະ, ຂໍ້ນີ້ເນາະ I was born in 2000. ໂອເຄ right ຂ້ອຍເກີດໃນປີ 2000. ໂອເຄ ຕອນນີ້ອາຈານຢາກຮູ້ວ່າຫຼາຍຄົນນີ້ເກີດປີໃດ, ສາມາດບອກອາຈານໄດ້ບໍ່ເນາະ? ຄອມເມັນລົງມາເລີຍ, ຄອມເມັນລົງມາເລີຍ, ອາຈານຈະອ່ານເບິ່ງເນາະວ່າຊິຖືກບໍ່. ໂອເຄ ຄອມເມັນລົງມາເລີຍເດີ, ອາຈານຖ້າອ່ານຢູ່. ສ້າງເປັນປະໂຫຍກເຕັມເດີ, ສ້າງເປັນປະໂຫຍກເຕັມເດີ ລັດດາເນາະ, ສ້າງເປັນປະໂຫຍກເຕັມເລີຍ ວ່າຂ້ອຍເກີດໃນປີນັ້ນປີນີ້. ສາມາດສ້າງໄດ້ບໍ່? ງ່າຍໆເນາະ easy ເນາະ simple simple. ຫຼານເກີດປີ 2020. No, English please, English ເນາະ English ອັງກິດແດ່ ອັງກິດ. ດູ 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 ດູ. Same too, teacher. Okay, you same as me, right? 2003 2003 2020 2002. Could you make it in English, please? ເນາະ I was born in 2002. ຂ້ອຍເກີດໃນປີ 2002. ໂອເຄ very good ເນາະ ລັດທິດາເນາະ ສຸພາທອງ. ໂອເຄ very good ຊົມເຊີຍໃຫ້ເນາະ. ຕໍ່ໄປ ອໍ ພານຸວົງ I was born in 2003 ເກີດໃນປີ 2003. ໂອເຄ ຄົນອື່ນເດ? ຄົນອື່ນ ຄົນອື່ນ. Hello, hello, can you hear me? Can you hear me? I was born in 1992 ເນາະ. ໝອມແໝມ ໝອມແໝມ ພາສຸທົງເນາະ ພາສຸທອງ ພາສັງທອງ. I was born in 1992 ຂ້ອຍເກີດໃນປີ 1992. ມີນາ ທະນົງສັກ I was born in 2003 2003 ເນາະ. ໂອເຄ ຫຼາຍຄົນກໍເລີ່ມຕອບມາແລ້ວເນາະ, ສະແດງວ່າເຂົ້າໃຈບົດຮຽນດີ. ບໍ່ໄດ້ໃສ່ I am ເບາະອາຈານ? ຂໍ້ນີ້ຫຼາຍຄົນງົງແມ່ນບໍ່? ເປັນຫຍັງບໍ່ໃສ່ I am? ເຮົາເກີດມັນເປັນອະດີດໄປແລ້ວເນາະ. ໂຕນີ້ ຂໍ້ນີ້ເປັນອະດີດໄປແລ້ວ, ເຊິ່ງມັນຈັດໃນຮູບຮ່າງຂອງ passive voice ນັ້ນເອງ, ກໍຄືຖືກເກີດເນາະ, ເຮົາບໍ່ໄດ້ເກີດເອງ, ແມ່ເຮົາ ຫຼື ມານດາເຮົາເປັນຜູ້ເກີດເຮົາເນາະ. ເພາະສະນັ້ນເຮົາເລີຍໃຊ້ເປັນ I was born in 2000 ຂ້ອຍຖືກເກີດໃນປີ, ເວົ້າແລ້ວກໍຊິງົງ, ບົດຮຽນໜ້າມີແນ່ນອນເນາະ, ບົດຮຽນໜ້າມີແນ່ນອນ. ສຳລັບ ນິວມະໂນຈັນເນາະ, ບົດຮຽນໜ້າ ໂຕນີ້ເຂົາເຈົ້າໃຫ້ໃສ່ I was born ກໍເລີຍໄດ້ໃສ່ນຳເຂົາ, ແລ້ວອາຈານຈະອະທິບາຍລະອຽດ. ໂອເຄ I was born ໂອ້ ຫຼາຍຄົນກໍເຂົ້າໃຈດີແລ້ວເນາະ ສຳລັບຂໍ້ນີ້ເນາະ. ງ່າຍໆເນາະ, ງ່າຍໆ, ຈື່ດີໆເດີ, ຈົດໄວ້ເດີ, ອາຈານມີ exercise ໃຫ້ໃຊ້ຕອນທ້າຍ. ໂອເຄ ຫຼານນ້ອຍຮຽນຊັ້ນໃດແລ້ວ? ສະບາຍດີຈານ, ສະບາຍດີ ທ້າວປະສິດ ລຸງຈະເລີນ. ກົດໄລກົດແຊແລ້ວບໍ? ຄ່າຮຽນເຮົາໄດ້ຫັ້ນນະ, ເສຍຄ່າຮຽນໄດ້, ກົດໄລກົດແຊນະ. ໂອເຄ ເລີ່ມເດີ, ອາຈານຊິໄປແລ້ວໄດ໋. Next ໂອເຄ in ບາດນີ້ນະ, in ທີ່ໃຊ້ກັບ month ເນາະ, ກັບເດືອນ, ກໍໄລ່ມາຕັ້ງແຕ່ເດືອນ 1 ພຸ້ນແຫຼະ ຫາເດືອນ 12 ເນາະ. ເພາະວ່າເຮົາມີ ປີໜຶ່ງເຮົາມີ 12 ເດືອນນັ້ນເອງ, ກໍຄື January, February, March, May, June, July, April ອີ່ຫຍັງກໍຕາມແຕ່ເນາະ. ຫຼາຍຄົນກໍຊິຈື່ແລ້ວເນາະ ກ່ຽວກັບເດືອນ, ອາຈານກໍບໍ່ໄດ້ເອົາມາຍົກມາເບິດ ຫຼືບໍ່ໄດ້ສອນເບິດນັ້ນເອງ. ແຕ່ຢາກໃຫ້ຮູ້ວ່າເດືອນນີ້ແມ່ນເຮົາໃຊ້ຄຳວ່າ in ເດີ ເດືອນເນາະ, ຢ່າໃຊ້ຜິດ. ຜູ້ໃດຜິດບໍ່ເປັນຫຍັງເນາະ, ສາລະພາບມາໂລດ, ປ່ຽນແປງໄດ້ເນາະ ຜູ້ໃດຜິດ. ໂອເຄ ໃຜຜິດປ່ຽນແປງໄດ້. ມາ insert ຕົວຢ່າງມາເນາະ, ເວົ້າລ້າໆກໍບໍ່ເຂົ້າໃຈ. ຕົວຢ່າງ The school starts in September. The school starts in September. ໂຮງຮຽນນີ້ແມ່ນເລີ່ມສອນເນາະ ຫຼືວ່າເລີ່ມເຂົ້າຮຽນໃນເດືອນ 9. Is correct ຖືກບໍ່? ອາຈານເວົ້າຜິດແມ່ນບໍ່? ຂໍໂທດເດີ ອາຈານເວົ້າຜິດ, ບາງໂຮງຮຽນກໍຊິເລີ່ມເດືອນ 10 ພັດວ່າ. Hi hi ເນາະ ເລເດີ ຟິນດີ ຜູ້ແຊ Hi hi Say hi ເນາະ, say hi ກົດໄລແລະກົດແຊໄດ້. ໂອເຄ Do you understand? Can you follow me? Can you hear me? ເຂົ້າໃຈອາຈານບໍ່? ທັນບໍ່? ທັນບໍ່? The school start in September ເນາະ, ໂຮງຮຽນແມ່ນເລີ່ມໃນເດືອນ 9 ນັ້ນເອງ. ໂອເຄ ນີ້ເນາະ September ເນາະ. ໂອເຄ ຫຼາຍຄົນອາດຈະບໍ່ເຫັນ, ອາຈານຂີດໃຫ້ເລີຍ. ເດືອນ 9 ເຮົາໃຊ້ຄຳວ່າ in ນັ້ນເອງ. ໂອເຄ next ຜ່ານເດີ ຜ່ານເດີ. Hi teacher ເນາະ, ສຸກີ້ Hello hi ອາຈານໄປເລີຍເດີ. ໄປລະ ບໍ່ຖ້າລະ ຄຽດລະ. ຕໍ່ໄປ My birthday is in July. My birthday is in July. ວັນເກີດຂອງອາຈານເອງແມ່ນເດືອນ 7 ນັ້ນເອງ. ສີ ຜູ້ໃດເກີດເດືອນດຽວນຳອາຈານເນາະ, ກົດເລກ 8 ໃຫ້ອາຈານແດ່. ໃຜເກີດເດືອນດຽວນຳອາຈານເນາະ, ກົດເລກ 8 ໃຫ້ແດ່. ອາຈານຢາກຮູ້ວ່ານັກຮຽນນີ້ຍັງຢູ່ບໍ່ນໍ? ມີຜູ້ຊົມເຂົ້າເບິ່ງ 100,000 ກວ່າຄົນ. ໄວໆເນາະ, ໄວໆ ໄວໆ. July. My birthday is in July. ວັນເກີດຂອງຂ້ອຍແມ່ນເດືອນ 7 ນັ້ນເອງ. ອາຈານຢ້ານໄມບໍ່ໄດ້, ຫຼາຍຄົນໄດ້ຍິນບໍ່ ເຂົ້າໃຈບໍ່? ຜູ້ໃດໄດ້ຍິນເນາະ ຫຼືເຂົ້າໃຈແມ່ນໃຫ້ກົດ 1 ກົດ 2 ໃຫ້ອາຈານແດ່ເດີ, ເພື່ອໃຫ້ອາຈານໄດ້ຮູ້ແດ່ວ່າຫຼາຍຄົນໄດ້ຍິນເນາະ. ໄດ້ຍິນບໍ່? Can you hear me now? ໂອ້ ມີຄົນເກີດເດືອນດຽວນຳອາຈານສອງຄົນພຸ້ນນະເນາະ, ພຸດທະວົງກັບສຸພາຕາ ພົມວົງສາ. ນາມສະກຸນເກືອບຄືອາຈານເນາະ, ບໍ່ແມ່ນເປັນພີ່ນ້ອງດຽວກັນບໍ່? ເຂົ້າໃຈບໍ່? ເຂົ້າໃຈບໍ່? So do you understand about in use with month? ເຂົ້າໃຈບໍ່ ການນຳໃຊ້ in ເນາະ ທີ່ໃຊ້ກັບເດືອນນັ້ນເອງເນາະ, September, July ແລ້ວກໍຕາມແຕ່ເນາະ. ໂອເຄ do you understand? ເຂົ້າໃຈເນາະ, ກົດ 1 ເນາະ, ໄດ້ຍິນດີເນາະ. ໂອເຄ ກົດ 1 ເຂົ້າມາ 1 ເຂົ້າມາ, ອາຈານຈະໄປບົດຮຽນໃໝ່ແລ້ວເດີ. ໂຕນີ້ມັນງ່າຍເກີນໄປເນາະ ຄັນຊິໃຫ້ສ້າງປະໂຫຍກ. ໂອເຄ ຜ່ານ. ຕໍ່ໄປ in ທີ່ໃຊ້ກັບ season ເນາະ, season ອອກສຽງນຳກັນເນາະ, season. ຈານອອກສີ່ຊັ້ນໄດ້ບໍ່? ໄດ້ເນາະ ໄດ້ ໄດ້ ແຕ່ເຮົາຕ້ອງ keep look ເນາະ ແບບເຮົາຕ້ອງດັດສຳນຽງເຮົາໄວ້ເນາະ season season ໂອເຄ. ຫຼາຍຄົນອາດຈະບໍ່ເຂົ້າໃຈວ່າ season ນີ້ມັນແມ່ນຫຍັງ. Season ນີ້ແມ່ນລະດູການ. ລະດູຄືຈັ່ງໃດ? ລະດູໜາວ, ລະດູຮ້ອນ, ຟ້າລົງ, ຝົນຕົກນັ້ນເອງເນາະ. ປະເທດລາວກໍມີສອງລະດູເດີ. ຜູ້ໃດຕອບສີ່ຖືວ່າຜິດເນາະ. ໂອເຄ first one, in summer, in summer ໃນຊ່ວງລະດູ ລະດູໃດ? ລະດູແລ້ງເນາະ summer. In fall, in fall, in fall or in autumn, or in autumn ໃນລະດູໃບໄມ້ຫຼົ່ນນັ້ນເອງເນາະ ໂຕນີ້ເນາະ. ສອງໂຕນີ້ໃຊ້ໂຕໃດກໍໄດ້ in fall or ໃຊ້ in autumn ເນາະ. ອາຈານຂີດໃຫ້ເລີຍ ໂອເຄ ເພື່ອຄົນບໍ່ເຂົ້າໃຈ. Season, yes, I understand. Okay, thank you. Next ເນາະ in rainy season, in rainy season ເນາະ ໃນລະດູ ລະດູໃດ? ລະດູໃດ? ລະດູຝົນນັ້ນເອງເນາະ in rainy season ໃນລະດູຝົນເນາະ. ດຽວນີ້ກະລະດູຝົນກະເຮັດໃຫ້ພໍ່ແມ່ພີ່ນ້ອງທາງພາກໃຕ້ເນາະ ໄດ້ຮັບຜົນກະທົບພໍສົມຄວນ ເນື່ອງຈາກວ່າຝົນຕົກ ນ້ຳຖ້ວມເນາະ ກະ pray for south ເນາະ. ເຫັນອົກເຫັນໃຈເນາະ ພີ່ນ້ອງທາງໃຕ້ເຮົາ. ຕໍ່ໄປເນາະ in winter, in winter ເນາະ ໃນລະດູ ລະດູໜາວນັ້ນເອງ winter. ຕໍ່ໄປ in spring, in spring, in spring ນີ້ແມ່ນລະດູໃບໄມ້ປົ່ງເນາະ ລະດູໃບໄມ້ບານ ກຳລັງບານຂຽວງາມກັນເລີຍທີດຽວ. ໂອເຄ ຊົມເຂົາເບິ່ງຫຼາຍພໍສົມຄວນ. ອາຈານຈະໄປຕົວຢ່າງອັນໃດເນາະ ເຂົ້າຕົວຢ່າງກັນເລີຍ. ຕົວຢ່າງທີໜຶ່ງເນາະ for example, I like to play snow in the winter. I like to play snow in winter ເນາະ. ອາຈານເວົ້າຜິດເນາະ in the ເມື່ອກີ້ນີ້ ແຕ່ກະໃຊ້ໄດ້ເນາະ. I like to play snow in winter. ຂ້ອຍມັກທີ່ຈະຫຼິ້ນ snow ແມ່ນຫຍັງ? Snow ໃຜຮູ້ແດ່ຄຳວ່າ snow? Snow ເນາະ snow. I like to play snow in winter. ຂ້ອຍມັກຫຼິ້ນຫຍັງ? ຂ້ອຍມັກຫຼິ້ນຫິມະນັ້ນເອງ ໃນຊ່ວງລະດູໜາວເນາະ. ຢູ່ລາວອາດຈະບໍ່ມີ ຕ່າງປະເທດນີ້ມີເນາະ ຫິມະເນາະ. ຄາດວ່າອາດຈະມີໄວໆນີ້ເນາະ ຫິມະ snow. ໜຸ່ຍ hi ເນາະ hello, hi, say hi. ຜູ້ໃດເຂົ້າມາແລ້ວຢ່າລືມເນາະ ກົດໄລກົດແຊເນາະ ໃຫ້ຫຼາຍໆຄົນມາຮຽນນຳກັນເນາະ. ໂອເຄ next ຕໍ່ໄປເນາະ ຂໍ້ຕໍ່ໄປ ຕົວຢ່າງຕໍ່ໄປ The flood usually happens in rainy season. The flood ອັນນີ້ອອກສຽງບໍ່ຖືກເນາະ flood, flood. The flood usually happens in rainy season. ໂອເຄ the flood, the flood ນີ້ແມ່ນຫຍັງເນາະ? ຫຼາຍໆຄົນເນາະ ມາຄິດນຳກັນເລີຍ flood, flood ໂຕນີ້ເນາະ ແປວ່າ ອຸທົກກະໄພ ຄັນສັບທາງການ ຫຼືເວົ້າງ່າຍໆຄືນ້ຳຖ້ວມນັ້ນເອງເນາະ flood. The flood usually happens in rainy season ເນາະ. ນ້ຳຖ້ວມນີ້ແມ່ນປົກກະຕິແລ້ວ happens ນີ້ແປວ່າເກີດຂຶ້ນເນາະ happens ແມ່ນຈະເກີດຂຶ້ນຢູ່ເລື້ອຍໆໃນຊ່ວງ rainy season ຊ່ວງຍາມຝົນນັ້ນເອງເນາະ. ນ້ຳຖ້ວມແມ່ນປົກກະຕິແລ້ວຈະເກີດຂຶ້ນໃນຊ່ວງຍາມຝົນ ຖືກຕ້ອງເນາະ. ຢູ່ນີ້ກະພີ່ນ້ອງທາງໃຕ້ຄືເກົ່າ ເປັນຈັ່ງໃດກະ ຂໍຮຽນນຳແດ່ ຫິມະ. ອາຈານເວົ້າໄວໂພດຫວາ? ຄັນຜູ້ໃດເວົ້າອາຈານ ເວົ້າວ່າອາຈານ ຜູ້ໃດຄິດວ່າອາຈານເວົ້າໄວເກີນໄປ ແມ່ນໃຫ້ກົດໜຶ່ງເນາະ ກົດໜຶ່ງ ກົດໜຶ່ງໃຫ້ອາຈານຮູ້ນຳກັນເນາະວ່າອາຈານເວົ້າໄວເກີນໄປບໍ່. ກົດໜຶ່ງແດ່ເດີ ກົດໜຶ່ງແດ່ເດີ. ອາຈານເວົ້າໄວບໍ່ ຫຼືເວົ້າຊ້າ? ຄັນອາຈານເວົ້າໄວເກີນໄປ ອາຈານກະຊິປັບເນາະ. ໄດ້ແລ້ວສ່ຳນີ້ ໂອເຄ ຂອບໃຈເດີ. ໄດ້ແລ້ວສ່ຳນີ້ເນາະ ໂອເຄ ໄດ້ແລ້ວ ໄດ້ແລ້ວ. ມາ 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 ຕໍ່ກັນເລີຍ. ຫຼາຍໆຄົນເຂົ້າໃຈແລ້ວເນາະ. I like to play snow in winter. ຂ້ອຍມັກທີ່ຈະຫຼິ້ນຫິມະໃນຊ່ວງຍາມໜາວ. And the flood usually happens in rainy season. ເນາະ ນ້ຳຖ້ວມມັນປົກກະຕິແລ້ວຈະເກີດຂຶ້ນໃນຊ່ວງຍາມຝົນນັ້ນເອງ. ໂອເຄ ເຄ ເຂົ້າໃຈແລ້ວ ໄປເລີຍ. ຕໍ່ໄປເນາະ ເບິດຈາກ in ແລ້ວ ເຮົາມາກ້າວໃສ່ຄຳວ່າ on ນັ້ນເອງ. on on ນີ້ກະງ່າຍໆເນາະ ເຮົາຈະໃຊ້ຄຳ ຕົວທີໜຶ່ງກໍຄື week ທີ່ເປັນອາທິດເນາະ, ຕົວຕໍ່ໄປກໍເປັນ special day ມື້ພິເສດເນາະ special day, ຕົວຕໍ່ໄປເປັນ day ເນາະ ມື້ທຳມະດາ, ຕົວຕໍ່ໄປເປັນ date date ກໍຄືວັນທີນັ້ນເອງເນາະ. ພວກນີ້ມັນໃສ່ on ເບິດ ຢ່າລືມເດີ້ ຈົດໄວ້ ຈົດໄວ້ ອາຈານໃຫ້ຈົດໄວ້ຕົວນີ້ນະ. ດຽວອາຈານທັກທາຍສະບາຍດີກ່ອນນຳຫຼາຍໆຄົນເນາະ. ຊ້າເກີນໄປ ກົດ 2 ຕິ. ຂອບໃຈອາຈານທີ່ມາສອນ. ໂອເຄ thank you very much. ໂອ້ ອາຈານກໍຮູ້ສຶກພາກພູມໃຈຫຼາຍເນາະ ນັກຮຽນ. ຂອບໃຈ ອາຈານກໍຂອບໃຈເຊັ່ນກັນເນາະ ທີ່ເຂົ້າມາຮັບຊົມເນາະ ຮັບຟັງໄປພ້ອມກັນ. ເຖິງວ່າອາຈານຈະບໍ່ແມ່ນ native speaker ແຕ່ອາຈານກໍພະຍາຍາມທີ່ຈະສອນໃຫ້ມັນດີທີ່ສຸດເນາະ ເພື່ອສົ່ງທອດຄວາມຮູ້ ເພາະວ່າຄວາມຮູ້ນີ້ອາຈານຈະບໍ່ມັກກັກໄວ້ເນາະ, ມີເທົ່າໃດອາຈານກໍສອນໄປສ່ຳນັ້ນ ມີເທົ່າໃດກໍປ່ອຍໃຫ້ໄປສ່ຳນັ້ນເນາະ. ເພາະວ່າອາຈານກໍຢາກຊ່ວຍໃຫ້ຫຼາຍໆຄົນເນາະ ຜູ້ທີ່ບໍ່ກ້າສະແດງອອກ ຜູ້ທີ່ບໍ່ກ້າເວົ້າພາສາອັງກິດ ຫຼືຮຽນມາຫຼາຍໆໂຮງຮຽນ ຫຼືວ່າຮຽນມາຫຼາຍປີກໍເວົ້າບໍ່ໄດ້ ອາຈານກໍຢາກຊ່ວຍໃຫ້ເວົ້າໄດ້ເນາະ ຊ່ວຍຮຽນໄປນຳກັນ. ໂອເຄ ຈານເລີນເນາະ ໂອ້ ຂໍຮຽນນຳແດ່ ຮຽນໄດ້ເດີຈານເດີ ຮຽນໄດ້ເດີ. ສຳລັບຜູ້ໃດທີ່ເຂົ້າມາແລ້ວເນາະ ອີກຄັ້ງເນາະ ກົດໄລ ແລະ ກົດແຊແດ່ເດີ ກົດໄລກົດແຊເນາະ ໃຫ້ໝູ່ຮຽນນຳກັນ. ຈົດເບິດລະບໍ່? ຈົດທັນບໍ່? ຈົດທັນບໍ່? week ເນາະ ອາທິດ, special day ມື້ພິເສດ ຫຼື day ມື້ ແລ້ວກໍ date ທີ່ແປວ່າວັນທີນັ້ນເອງ. ໂອເຄ ອາຈານໄປລະເດີ ໄປລະ. on ທີ່ໃຊ້ກັບ week ເນາະ, on ທີ່ໃຊ້ກັບ week ມີຫຍັງ? on weekdays on ໃຊ້ກັບ weekdays ເນາະ. weekdays ນີ້ແມ່ນຫຍັງ? weekdays ຮູ້ບໍ່? weekdays ນີ້ແມ່ນຫຍັງ? weekday ນີ້ແມ່ນມື້ທີ່ວ່າບໍ່ແມ່ນວັນເສົາວັນອາທິດ. ມື້ໃດບໍ່ແມ່ນວັນເສົາວັນອາທິດ? ມື້ທຳມະດານັ້ນເອງເນາະ, ຈັນຫາສຸກຄືເກົ່າ, ໂມງເຂົ້າການ, ມື້ເຂົ້າວຽກເນາະ, weekdays ເຂົາເອີ້ນ. ຕໍ່ໄປເດ້ ທ້າຍອາທິດ, ມື້ທີ່ເປັນວັນເສົາວັນອາທິດກໍຄື week ຫຍັງ? weekends ນັ້ນເອງ ຫຼື weekend ກໍໄດ້ເນາະ, ໃຊ້ໄດ້ສອງອັນ weekends ຫຼື weekend ນີ້ກໍໄດ້. ອ່ານຄວບຄື weekends ອ່ານບໍ່ຄວບກໍຄື weekend ເນາະ, ເຂົ້າໃຈໄດ້ຄືກັນເນາະ ຕົວນີ້ເນາະ. ໂອ້ ອາຈານຄິດວ່າຫຼາຍໆຄົນອາດຈະຍັງບໍ່ທັນເນາະ. ມາ ຫຼາຍໆຄົນອາດຈະຍັງບໍ່ເຂົ້າໃຈເນາະ ຫຼືບໍ່ທັນ. ໂອເຄ ອາຈານຂໍກຳລັງໃຈນຳນັກຮຽນອີກບາດໜຶ່ງເນາະ. ເຮົາຈະພັກກັນກ່ອນຈັກໜ້ອຍໜຶ່ງ, ພັກລົມກັນກ່ອນເນາະ ເພື່ອໃຫ້ບົດຮຽນນັ້ນບໍ່ໄວເກີນໄປເນາະ ແລ້ວກໍບໍ່ຊ້າເກີນໄປ. ເຮົາຫາກໍໄລຟ໌ໄດ້ ໂອ້ 30 ນາທີແລ້ວບາດນີ້. ໄວແທ້. ໂອເຄ ໃຜຍັງຢູ່ ໃຜຍັງຢູ່ ກົດຫົວໃຈ ກົດໄລແດ່ເດີເນາະ ໃຜຍັງຢູ່ເນາະ. ໂອເຄ so start ພັກກັນກ່ອນເພື່ອນັກຮຽນເບື່ອໜ້າ ເວົ້າຫຼາຍໂພດ. ມາ ກັບມາອີກຄັ້ງ on ທີ່ໃຊ້ກັບ week ຫຼືວ່າ weekend weekdays ນັ້ນເອງ. weekdays ແມ່ນມື້ຈັນຫາສຸກເນາະ, ສ່ວນ weekends ຫຼື weekends ແມ່ນມື້ເສົາຫາອາທິດ, ເສົາອາທິດເນາະ, ວັນເສົາຫາອາທິດ. ໂອເຄ ມາເບິ່ງຕົວຢ່າງເນາະ, insert ມາ first one example Joey Joey ນີ້ແມ່ນຊື່ຜູ້ຊາຍເນາະ, Joey ໃສ່ goes ແນ່ນອນເນາະ, Joey ເປັນບຸລຸດທີສາມ ຫຼືເປັນຜູ້ຊາຍຜູ້ໜຶ່ງ ເຮົາໃສ່ goes ເນາະ, ຕື່ມ es ໃຫ້ມັນ. Joey goes to school on every weekday. Joey ໄປໂຮງຮຽນທຸກໆຈັນຫາສຸກເນາະ. ແມ່ນແລ້ວ ຂໍ້ທີໜຶ່ງ Joey goes to school on every weekday ນັ້ນເອງ. Next ຕໍ່ໄປເນາະ, some people go fishing on weekends ເນາະ. Some people go fishing on weekends. ຫຼາຍໆຄົນນີ້ກໍມັກທີ່ຈະໄປຕົກປາ ຫຼືວ່າໄປຊິດເບັດນັ້ນເອງ ຄວາມລາວເນາະ. ຫຼາຍໆຄົນມັກໄປຊິດເບັດໃນມື້ວັນເສົາອາທິດ ຖືວ່າມື້ພັກຜ່ອນເນາະ, ຫຼາຍໆຄົນເນາະ ພັກຜ່ອນຢ່ອນໃຈ. ເຂົ້າໃຈບໍ່? ທັນບໍ່? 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 ຄັນຜູ້ໃດທີ່ວ່າຟັງທັນເນາະ ຄອມເມັນບອກອາຈານແດ່ວ່າ ທັນເດີອາຈານ ທັນເດີ. ຄັນຜູ້ໃດບໍ່ທັນກໍບອກກັນຕົງໆເນາະ ອາຈານຊິຖ້າ. ອາຈານຮູ້ສຶກວ່າອາຈານສອນໄວເກີນໄປເນາະ. ເກືອບບໍ່ທັນ. Sorry ເນາະ so I'm so sorry. ອາຈານຢາກເວົ້າໄວໜ້ອຍໜຶ່ງເນາະ. ໂອເຄ ດຽວອາຈານປັບໃຫ້ເນາະ ບໍ່ທັນ ໄວເກີນໄປ. ໂອເຄ sorry. ມາ ເຮົາມາທວນກັນຄືນເນາະ. On ນີ້ໃຊ້ກັບ week ເນາະ ເຊັ່ນເປັນ weekdays ນັ້ນເປັນມື້ວັນຈັນຫາວັນສຸກ, weekend ເສົາຫາອາທິດນັ້ນເອງ ເຮົາໃຊ້ on ເນາະ. ຕົວຢ່າງ Joey goes to school on every weekdays. Joey ແມ່ນໄປໂຮງຮຽນທຸກໆວັນຈັນຫາວັນສຸກເນາະ. ຕົວຢ່າງຕໍ່ໄປ Some people go fishing on weekends. ຫຼາຍໆຄົນນີ້ມັກຈະໄປຊິດເບັດເນາະ ໃນທຸກໆວັນເສົາ ຫຼື ວັນອາທິດເນາະ ຫຼາຍໆຄົນ. ທັນ ທັນ ທັນ. ໂອເຄ ໃຄແດ່ ນັກຮຽນຕອບມາແລ້ວວ່າທັນ. ໂອເຄ ອາຈານຊາບຊຶ້ງນ້ຳໃຈ. ທັນເນາະ. ໄປຕໍ່ເນາະ ໄປຕໍ່. ໂອເຄ ຕໍ່ໄປແມ່ນ on ເນາະ. On ທີ່ໃຊ້ກັບ special day, special day ກໍຄືມື້ພິເສດ. ຕົວຢ່າງຈັ່ງໃດ? ຫຼາຍໆຄົນເນາະ ຫວັງວ່າຈະໄດ້ຮັບປະລິນຍາ ຫຼື ຊ່ວງນີ້ຫຼາຍຄົນກຳລັງຮັບປະລິນຍາເນາະ ເປັນບັນດິດຈົບໃໝ່ ເຂົາໃສ່ on congratulations day, on congratulations day. ໃນມື້ໃດ? ມື້ໃດ? ມື້ຮັບປະລິນຍານັ້ນເອງ ຫຼືວ່າມື້ຮຽນຈົບແລ້ວເນາະ congratulation day, congratulations day ເນາະ on congratulation day. ໂອເຄ ຕໍ່ໄປ ມື້ຫຍັງແດ່? ມື້ສຳຄັນ ຕົວຢ່າງ ວັນແຫ່ງຄວາມຮັກເນາະ Valentine, Valentine's Day ເຮົາໃສ່ on ເນາະ ຕົວນີ້ເນາະ on Valentine's Day. ໂອເຄ next ວັນເກີດເນາະ ວັນສຳຄັນຫຼາຍ ຕົວນີ້ວັນເກີດ ເຮົາໃສ່ on birthday ເນາະ on birthday. ໂອເຄ ຕໍ່ໄປ ວັນຫຍັງອີກ? ວັນສຳຄັນລະດັບຊາດ ຕ້ອງເປັນວັນຊາດນັ້ນເອງເນາະ on national day, on national day. ໂອເຄ can you follow this? ທັນບໍ່? ທັນບໍ່? ເອົາໃໝ່ເນາະ ທວນອີກຄັ້ງໜຶ່ງ on ທີ່ໃຊ້ກັບ special day ຫຼືວ່າມື້ພິເສດນັ້ນເອງ ກໍຄືມື້ຮັບໃບປະກາດ ຫຼືມື້ບັນດິດຈົບໃໝ່ ເຂົາໃສ່ on congratulations day. ອອກສຽງພ້ອມກັນເນາະ on congratulations day ເນາະ. ຕົວນີ້ຫຼາຍຄົນອາດຈະອອກສຽງວ່າ congratulation ບໍ່ຖືກເນາະ ບໍ່ຖືກ. ຕົວ T ນີ້ອອກວ່າ ຈິວ congratulation ເນາະ congratulation. ທັນບໍ່? ໄດ້ບໍ່? ອອກສຽງພ້ອມກັນ congratulation, congratulation ເນາະ congratulation day ເນາະ on congratulations day. ໂອເຄ ຫຼາຍຄັ້ງລະ ຫຼາຍຄົນໄດ້ແລ້ວໃນນີ້ແນ່ນອນ. ຕໍ່ໄປເນາະ on Valentine's Day, on Valentine's Day. ຕົວນີ້ນີ້ຫຼາຍຄົນກໍຊິຮູ້ເນາະ ໜຸ່ມສາວ ບໍ່ຖ້າບອກ. ຕົວນີ້ຫຼາຍຄົນໃຫ້ຮູ້ຄື on birthday, on birthday, right? On birthday. ຕໍ່ໄປ on national day, on national day ຄືມື້ວັນຊາດນັ້ນເອງ. ໂອເຄ ມາ ຕົວຢ່າງບັດນີ້ນະ ຕົວຢ່າງ we always celebrate, we always celebrate, we always celebrate on Lao National Day. We always celebrate on Lao National Day. ພວກເຮົານີ້ມັກທີ່ຈະສະເຫຼີມສະຫຼອງໃນມື້ຫຍັງ? ວັນຊາດນັ້ນເອງເນາະ. Celebrate, celebrate ນີ້ແປວ່າສະເຫຼີມສະຫຼອງເນາະ. We always celebrate on Lao National Day. ພວກເຮົານີ້ມັກຈະສະເຫຼີມສະຫຼອງໃນມື້ວັນຊາດນັ້ນເອງ ມື້ປົດປ່ອຍເນາະ ຫຼາຍຄົນມັກສະເຫຼີມສະຫຼອງ. ຕໍ່ໄປ teenager, teenager gives flower to each other on Valentine's Day. Teenager gives flower to each other on Valentine's Day. Teenager ນີ້ແມ່ນຫຍັງ? Teenager ພາສາໄທແປໄດ້? ອາຈານຈະຢຸດເທົ່ານີ້ກ່ອນ, ອາຈານຈະຖາມກ່ອນວ່າ teenager ນີ້ແປວ່າຫຍັງ? ໂອເຄ ພິມບອກອາຈານແດ່ເນາະວ່າ teenager ແປວ່າຫຍັງເນາະ? Teenager, teenager ແປຊ່ວຍອາຈານແດ່. Teenager, teenager ແປວ່າຫຍັງເນາະ? ຄອມເມັນລົງມາເລີຍ, ຄອມເມັນລົງມາເລີຍ. ຄອມເມັນມາເລີຍເດີ teenager ເດີ. ດຽວອາຈານຕອບຄອມເມັນແປັບ. ມາ ຄອມເມັນມາເລີຍ teenager, teenager. ອາຈານຊ້າຫວາ ຄືບໍ່ມີໃຜຄອມເມັນມາເລີຍນີ້. ເນັດ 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 ຕອນນີ້ເນາະ ບໍ່ຮູ້ວ່າເນັດຊ້າຫຼືແນວໃດ ອາຈານບໍ່ເຫັນຜູ້ໃດເລີຍຕອນນີ້. Okay, so wait a minute. So I'm so sorry, but my power is going down ເນາະ ແບັດອາຈານກຳລັງຈະໝົດ. ໂອເຄ. ໄວໜຸ່ມ ໄວໜຸ່ມ ໂອເຄ ມາລະ. ເມື່ອກີ້ນີ້ແບັດອາຈານຈະເບິດເນາະ ແລະເນັດດາວກະທັນຫັນເລີຍເມື່ອກີ້ນີ້. ໂອເຄ sorry, it's my wrong ຄວາມຜິດອາຈານເອງເນາະ. Right ມາລະ ໄວໜຸ່ມ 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 ໂອເຄ. ຫຼາຍຄົນອາດຈະຮູ້ເນາະ ໄວໜຸ່ມ ຫຼື ໄວລຸ້ນນັ້ນເອງ. ມາ ຕໍ່ກັນເລີຍ. Gives flower, gives flower ຄືໃຫ້ດອກໄມ້ນັ້ນເອງເນາະ. Gives ຕ້ອງມີ s ແນ່ນອນ ໄວໜຸ່ມເນາະ. Teenager gives flower to each other ໃຫ້ດອກໄມ້ເຊິ່ງກັນແລະກັນເນາະ. ໄວໜຸ່ມ ຫຼືວ່າຊາວໜຸ່ມໃຫ້ດອກໄມ້ເຊິ່ງກັນແລະກັນໃນມື້ on Valentine's Day ໃນມື້ໃດ? ໃນມື້ວາເລັນທາຍນັ້ນເອງ. ໂອເຄເນາະ. Do you understand? ເຂົ້າໃຈເບິດບໍ່? ອາຈານຄິດວ່າໜ້າຈະເຂົ້າໃຈແລ້ວ. ໂອເຄ next ມາ ໄປກັນເລີຍ. ຕົວນີ້ເນາະ ເຮົາໃຊ້ on ກັບ day ເນາະ day ຫຼືວ່າມື້ນັ້ນເອງ. ຕົວຢ່າງຄືມື້ຫຍັງແດ່? On Monday ວັນຈັນ post ຄືມື້ນີ້ເນາະ ວັນຈັນ. ຕໍ່ໄປ on Friday ມື້ຫຍັງ? ວັນສຸກ. On Wednesday ເນາະ on Wednesday ກໍຄືມື້ວັນພຸດນັ້ນເອງ. ຢ່າໄປອອກວ່າ Wednesday ເນາະ ຕ້ອງວ່າ Wednesday ອອກສຽງ z ໜ້ອຍໜຶ່ງ Wednesday. ໂອເຄ on Wednesday. ຕໍ່ໄປ on Tuesday ນັ້ນເອງເນາະ on Tuesday. ໂອເຄ ຄຳສັບງ່າຍໆເນາະ ອອກສຽງໃຫ້ມັນຖືກ. ມາ ຕົວຢ່າງ ດຳ ຊື່ຄົນເນາະ ດຳ ຕົວ D ທາງໜ້າ ຊື່ຄົນເນາະ D ໃຫຍ່. ດຳ likes to go out on Friday night. ດຳ likes to go out on Friday night ເນາະ. ດຳແມ່ນມັກໄປເລາະ ຫຼືວ່າອອກໄປນອກ ໃນຊ່ວງຕອນເວລາກາງຄືນຂອງວັນສຸກນັ້ນເອງເນາະ. ຫຼາຍໆຄົນກໍເປັນມືໂປດກັນເລີຍທີດຽວ. ດຳ likes to go out on Friday night. ດຳແມ່ນມັກທີ່ຈະອອກໄປນອກໃນຊ່ວງຄ່ຳຄືນຂອງວັນສຸກ. ໂອເຄ ຕໍ່ໄປ We normally start work on Monday. We normally start work on Monday. ຕາມປົກກະຕິແລ້ວພວກເຮົາກໍເລີ່ມເຮັດວຽກເນາະ ໃນວັນຈັນ ຫຼືຫຼາຍຄົນອາດຈະເວົ້າວ່າເປັນ lazy day ເນາະ ມື້ທີ່ວ່າຂີ້ຄ້ານ ວັນຈັນເນາະ. ອາຈານກໍບາງຄັ້ງບາງຄາວກໍມັກເປັນເນາະ lazy day. ຜູ້ໃດຄິດວ່າວັນຈັນໜ້າເບື່ອກໍກົດ 1 ໃຫ້ອາຈານເບິ່ງແດ່ເນາະ ວ່າຄິດເຫັນຄືກັນບໍ່. Monday ເປັນໄປໄດ້ໜ້າຈະເຂົ້າວຽກວັນອັງຄານເນາະ ໂອເຄຢູ່ ພັກຍາວ long holidays. ເຄ ເປັນຈັ່ງໃດ? ຫຼາຍຄົນຍັງຢູ່ຢູ່ບໍ່ນໍ? ງຽບຫາຍ ງຽບຫາຍ ຫຼືເປັນນຳອາຈານບໍ່ໄດ້ແຊ? ຄິດວ່າໜ້າຈະບໍ່ທັນໄດ້ແຊເນາະ. ຍັງຢູ່ບໍ່ນໍ? ມາ ຕໍ່ໄປ next ເລີຍເນາະ ງ່າຍໆ. ຕໍ່ໄປແມ່ນເຮົາຈະໃຊ້ on ກັບ ໂຕນີ້ອາຈານຜິດເນາະ ບໍ່ເປັນຫຍັງເນາະ. ໂຕນີ້ແມ່ນຄຳວ່າ date ເນາະ ໂຕນີ້ເນາະ date ບໍ່ແມ່ນ day ເນາະ date ຄືມື້ນັ້ນເອງເນາະ date ເນາະ date ກໍຄືວັນທີ. ຕົວຢ່າງ ເດືອນ 9 ວັນທີ 9 Is it today? ແມ່ນມື້ນີ້ບໍ່? That's right ເນາະ ມື້ນີ້. On September 9th, on September 9th, on September 9th ໃນເດືອນ 9 ວັນທີ 9 ຫຼືວັນທີ 9 ເດືອນ 9 ນັ້ນເອງ. Next, on 22 ຫວາ? ອອກສຽງວ່າ two ຫວາ ຫຼືອອກສຽງຈັ່ງໃດ? ບໍ່ຖືກເນາະ on 22nd ເນາະ ໂຕນີ້ on 22nd ຢ່າລືມເດີ ເລກ 2 ເນາະ second, on 22nd ໃນວັນທີເນາະ. ຕໍ່ໄປ on Friday 21 ຫວາ? On Friday 21 ຫຼາຍຄົນເວົ້າມາວ່າ on Friday 21. No ເຮົາຕ້ອງອອກສຽງວ່າ on Friday 21st, on Friday 21st ເນາະ ໃນຕອນຫຍັງ? ໃນມື້ຫຍັງ? ໃນມື້ວັນສຸກເນາະ ວັນທີ 21 ນັ້ນເອງເນາະ on Friday 21st. ໂອເຄ ມາທວນກັນອີກຄັ້ງໜຶ່ງ ເດືອນ 9 ວັນທີ 9 ເຮົາໃສ່ on ເປັນ on September 9 ຫຼືວ່າວັນທີ 22 ໃສ່ເປັນ on 22nd ນັ້ນເອງ. ໂອເຄ ວັນສຸກວັນທີ 21 ເດ ເຮົາໃສ່ on ຄືກັນເນາະ ເປັນ on Friday 21st. ໂອເຄ next ຕົວຢ່າງ ອ້າວ insert ມາຕົວຢ່າງ. ໂອເຄ example, Rosie has a party on Friday 21st ເນາະ Rosie has a party on Friday 21st. Rosie ນີ້ແມ່ນຈັດງານປາຕີ້ເນາະ ຫຼືວ່າມີງານປາຕີ້ໃນວັນສຸກວັນທີ 21 ນັ້ນເອງເນາະ ໃນວັນສຸກວັນທີ 21 ກໍຄື Rosie has a party on Friday 21st. Rosie ແມ່ນມີປາຕີ້ ຫຼືມີງານລ້ຽງສັງສັນໃນວັນສຸກຕອນແລງນັ້ນເອງນະ. ຕໍ່ໄປ I'm going to see a doctor on May 22nd. I'm ຫຼື I am ນັ້ນເອງ I'm going to see a doctor on May 22nd ເນາະ ຂ້ອຍຈະໄປເບິ່ງໝໍ ແມ່ນບໍ່? ຫຼາຍຄົນແປຄືອາຈານບໍ່? ຂ້ອຍແມ່ນຈະໄປເບິ່ງໝໍ ໃນວັນທີ 22 ຂອງເດືອນ 5 May 22nd ເນາະ. ຊ່ວຍບອກອາຈານແດ່ວ່າຫຼາຍຄົນແປວ່າຫຍັງ? See a doctor ເນາະ see a doctor ແປວ່າຫຍັງເນາະ? ຕອບໃຫ້ອາຈານແດ່ ຄອມເມັນບອກອາຈານແດ່ເດີວ່າແປວ່າຫຍັງເດີ. See a doctor ໄປຫຍັງ? ໄປເບິ່ງໝໍບໍ? ໝໍເປັນຫຍັງຄືວ່າຕ້ອງໄປເບິ່ງລາວ? See a doctor ຄອມເມັນເນາະ ຄອມເມັນບອກອາຈານແດ່. ຄອມເມັນບອກອາຈານແດ່ເດີ. See a doctor ໄປເບິ່ງໝໍວ່າຊັ້ນ. ມິດງຽບ ສົງໄສບໍ່ເຄີຍເຫັນຄຳສັບ see a doctor ສົງໄສຄົງຈະງົງເນາະ. ຄຳວ່າ see a doctor ແມ່ນແປວ່າໄປພົບໝໍນັ້ນເອງເນາະ ໄປພົບໝໍເພື່ອໄປກວດພະຍາດບໍ ຫຼືວ່າໄປຖາມໝໍອາການ ເລື່ອງອາການເຮົາບໍ ເຮົາບໍ່ສະບາຍບໍ ຊີ້ ເຂົາເອີ້ນວ່າ see a doctor. ຖ້າເຮົາບໍ່ສະບາຍ ເຮົາຕ້ອງໄປ see a doctor ໄປພົບທ່ານໝໍ ຫຼືໄປພົບແພດນັ້ນເອງເນາະ. ໂອເຄ you get it? ເຂົ້າໃຈບໍ່? ພົບໝໍ. ໂອເຄ very good. ໝິວພັນດາລາເນາະ that's good. ໄປຫາໝໍ ຫຼືໄປພົບໝໍ ນຸຍ. ໂອເຄ it's good for you. ເກັ່ງເນາະ ເກັ່ງຫຼາຍ. ເຮັດອາຈານຊ້າບໍ່ເນາະ? ອໍລະໄທ ໄປພົບທ່ານໝໍ. ແມ່ນແລ້ວ ໄປພົບທ່ານໝໍເນາະ. ໂອ້ ເນັດຈານຊ້າເດ້ນີ້ ມີຄົນຄອມເມັນມາບັກຫຼາຍໆ ອາຈານຫາກໍຊິໄດ້ຮັບເນາະ. ບໍ່ເປັນຫຍັງເນາະ ບໍ່ຕິເນັດ. ມາ ໃຜພ້ອມທີ່ຈະໄປຫົວຂໍ້ຕໍ່ໄປເນາະ ກົດກັນເລີຍ. ມາລະ ໄປລະ ກ້າວມາໃສ່ at ແລ້ວເນາະ. ໃຜພ້ອມຈະຮຽນກົດໜຶ່ງໃຫ້ອາຈານແດ່ ໃຜພ້ອມຈະຮຽນ at ເນາະ ກົດໜຶ່ງໃຫ້ອາຈານແດ່. ເນັດໂຕເອງຊ້າເດີ. ແມ່ນເນາະ ເນັດຈານຊ້າຊ່ວງນີ້. ໂອ້ ເສຍດາຍເນາະ. ບໍ່ເປັນຫຍັງເນາະ ມື້ໜ້າອາຈານຈະປັບປຸງໃຫ້ເນັດໄວກວ່ານີ້ເນາະ. ປົກກະຕິມີຄົນຄອມເມັນມາຫຼາຍເນາະ ແຕ່ວ່າເນັດຈານຊ້າມັນບໍ່ຂຶ້ນ ຂໍໂທດຫຼາຍໆເນາະ ອາຈານບໍ່ທັນໄດ້ອ່ານ. ຊ້າຫຼາຍເດີ ສະດຸດພ້ອມ. So I'm very sorry. ໂອ້ ອາຈານເສຍໃຈເນາະ ເນັດສະດຸດ. ມື້ໜ້າອາຈານຈະບໍ່ໃຫ້ມີອີກເນາະ. ໂອເຄ ມາກ້າວເຂົ້າສູ່ຄຳວ່າ at ເນາະ ກໍຄືເຮົາຮູ້ກັນ at ນີ້ໃຊ້ຢູ່ສອງຢ່າງຫຼັກໆເນາະ ກໍຄື time ເວລາ, ຕໍ່ໄປແມ່ນ special celebration ເນາະ. Time ແປວ່າເວລາ, special celebration ກໍຄືງານສະເຫຼີມສະຫຼອງທີ່ພິເສດເນາະ. ເປັນແນວນັ້ນ ຕິດຕາມກັນເລີຍ. Time ອາຈານຈະບອກຈັ່ງຊີ້ເນາະ ເວລານີ້ເຮົາແມ່ນຈະແບ່ງກັນຢູ່ສອງຢ່າງເນາະ ສຳລັບການໃຊ້ເວລາຂອງ at. ອັນທີໜຶ່ງກໍຄື time ທີ່ມັນເປັນໂມງເນາະ clock ເນາະ point of clock ກໍຄືຈຸດຂອງໂມງນັ້ນເອງ. ຕົວຢ່າງ ຄຳວ່າ at 4 p.m. ເນາະ at 4 p.m. ໃນ 4 ໂມງຕອນແລງ ຫຼືວ່າ at 8 o'clock at 8 o'clock ກໍຄືໃນຕອນ 8 ໂມງຕົງນັ້ນເອງ. ນີ້ແມ່ນເຂົາເຈົ້າບອກວ່າບອກຈຸດຂອງເວລາເນາະ. ແລ້ວ time ອີກຕົວໜຶ່ງເດ ແມ່ນຫຍັງ? ແມ່ນບອກຈຸດຂອງມື້ເນາະ. ບອກຈຸດຂອງມື້ຄືແນວໃດ? At midday ເນາະ at midday ກໍຄືຈັ່ງໃດ? Midday ແປວ່າຫຍັງ? ຫຼາຍຄົນອາດຈະບໍ່ເຄີຍເຫັນຄຳສັບນີ້. ຈານ midday ແມ່ນຫຍັງ? ບໍ່ເຄີຍເຫັນ. ຜູ້ໃດຕອບໄດ້ midday ແມ່ນຫຍັງເນາະ? ຕອບໃຫ້ອາຈານແດ່ ຕອບໃຫ້ອາຈານແດ່. At midday midday at midday Hi ທິບພະຈັນ ເນາະ ມະນີວົງ Hello hello ແມ່ນແລ້ວເນາະ ມີຄົນຕອບມາແລ້ວ midday ແປວ່າກາງເວັນເນາະ midday ຄືຕອນທ່ຽງຕົງເລີຍເນາະ ທ່ຽງຈັ່ງໃດ? ທ່ຽງ 12 ໂມງນັ້ນເອງ midday ເຂົາເອີ້ນ midday ຕອນ 12 ໂມງ 00 ຂອງຕອນສວຍເນາະ ເຂົາເອີ້ນວ່າ midday. ໂອເຄ ຕໍ່ໄປ at midnight ເນາະ at midnight ກໍຄືຊ່ວງຕອນ 12 ໂມງກາງຄືນນັ້ນເອງ midnight ເນາະ. ຕໍ່ໄປ at night at night ແມ່ນຕອນກາງຄືນເນາະ ບໍ່ຈຳກັດວ່າແມ່ນຕອນໃດ ຮູ້ແຕ່ວ່າແມ່ນຕອນເດິກໆກາງຄືນເນາະ at night. At day at day ກໍອັນດຽວກັນກັບ at midday ເນາະ at day. ຕໍ່ໄປ at noon at noon ກໍແມ່ນຕອນສວຍເນາະ at noon ສວຍ. ໂອເຄ ມາເບິ່ງຕົວຢ່າງກັນເລີຍ I go to school at 8 o'clock ຂ້ອຍໄປໂຮງຮຽນໃນຕອນ 8 ໂມງນັ້ນເອງເນາະ. ປົກກະຕິອາຈານກໍໄປໄວກວ່ານີ້ໜ້ອຍໜຶ່ງເນາະ ອາຈານໃສ່ໄປແລ້ວແຫຼະ. ຕໍ່ໄປ I usually have lunch at midday. I usually have lunch at midday. ຕົວຢ່າງນີ້ກໍຄືວ່າອາຈານນີ້ປົກກະຕິແລ້ວກໍຮັບປະທານອາຫານສວຍເນາະ have lunch ເນາະ have lunch ອອກສຽງເນາະ have lunch ຮັບປະທານອາຫານສວຍ ຫຼື ກິນເຂົ້າທ່ຽງຕອນເວລາ 12 ໂມງຕົງໆ ເປະໆເນາະ ທຸກເທື່ອ. I usually have lunch at midday. Okay, you get it? ເຂົ້າໃຈບໍ່? ຕອນທ່ຽງ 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 ຕອນທ່ຽງ. ອໍ ໂອເຄ ສະແດງວ່າເນັດຈານຊ້າ ຫຼືບໍ່ກໍຈານເວົ້າໄວເກີນໄປເນາະ. ຈານ sorry ຫຼາຍໆ ເພາະວ່າຄອມເມັນທີ່ທຸກທ່ານເນາະ ຫຼືວ່ານັກຮຽນທຸກຄົນທີ່ຄອມເມັນມານັ້ນແມ່ນຂຶ້ນຄ່ອນຂ້າງວ່າຢາກຊ້າເນາະ ຢູ່ໂທລະສັບຈານເນາະ ຂໍໂທດຫຼາຍໆເນາະ. ໂອເຄ ຕໍ່ໄປ ຕໍ່ໄປ ເຂົ້າໃຈແລ້ວເນາະ. Time ແບ່ງເປັນຢູ່ສອງຢ່າງ ກໍຄືອັນທຳອິດເນາະ ກໍຄືໂມງນັ້ນເອງ at ເທົ່າໃດເທົ່ານັ້ນເທົ່ານີ້ໂມງ ເຮົາໃສ່ຄຳວ່າ at ຕົວຢ່າງ 9 ໂມງຕົງກໍ at 9 o'clock at 10 o'clock 10 ໂມງຕົງ ຫຍັງປະມານນີ້. ແລ້ວຕົວຕໍ່ໄປກໍຄືເປັນມື້ເນາະ ຕົວຢ່າງ at midday ກາງເວັນເນາະ at midnight ກາງຄືນ ຫຍັງກໍແລ້ວແຕ່ at night ບໍ ຊົ່ວໂມງກາງຄືນເນາະ at midday, at night ແມ່ນກາງຄືນ ເປັນຕົ້ນຊີ້ເນາະ. ໂອເຄ ຜ່ານ. ຕົວໃໝ່ເຂົ້າໃຈດີແລ້ວເນາະ. ໃຜເຂົ້າໃຈກົດ 2 ປະໄວ້ ດຽວອາຈານມາເບິ່ງເນາະ. ອາຈານຢາກຮູ້ວ່າໃຜເຂົ້າໃຈໜ້ອຍເຂົ້າໃຈຫຼາຍສ່ຳໃດ. ໂອເຄ ຕໍ່ໄປເນາະ at special celebration, at special celebration ເນາະ ກໍຄືໃນຊ່ວງໄລຍະເວລາສະເຫຼີມສະຫຼອງພິເສດໜ້ອຍໜຶ່ງ ກໍຄື at Lao New Year ໃນຊ່ວງລາວຫຍັງ? ປີໃໝ່ລາວນັ້ນເອງ at Lao New Year. ຕໍ່ໄປ at holiday ກໍຄືຊ່ວງວັນຮາໂລວີນ ຫຼືວ່າຊ່ວງ at Christmas, Christmas ກໍຄືໃນຊ່ວງຄຣິສມາສນັ້ນເອງເນາະ. ມາ ຕົວຢ່າງ ຕົວຢ່າງຕົວທີໜຶ່ງ. ໂອເຄ ເຂົ້າໃຈດີເນາະ ຂອບໃຈຫຼາຍໆເນາະ. ຕົວຢ່າງທີໜຶ່ງ at Lao New Year, millions of people travel home to be with their family. Okay, at Lao New Year, millions of people traveling home to be with their family. ໃນຊ່ວງໄລຍະບຸນປີໃໝ່ລາວ, ຫຼາຍລ້ານຄົນແມ່ນທະຍອຍກັບບ້ານເພື່ອໄປຢູ່ກັບຄອບຄົວຂອງເຂົາເນາະ. At Lao New Year, millions of people travel home to be with their family. ຊ້າໆ ສະໂລໆ ອີກບາດໜຶ່ງ. At Lao New Year, millions of people travel home to be with their family. ໂອເຄ ໃນຊ່ວງປີໃໝ່ລາວເນາະ ຍາມປີໃໝ່ລາວ ຫຼາຍລ້ານຄົນແມ່ນກັບບ້ານເນາະ ບ້ານເກີດເມືອງນອນ ເພື່ອໄປສັງສັນຫຍັງກໍແລ້ວແຕ່ເນາະ ກັບຄອບຄົວ. ຕໍ່ໄປ many people wear a ghost clothes at Halloween. Many people wear a ghost clothes at Halloween ເນາະ. ຫຼາຍໆຄົນນີ້ມັກໃສ່ຊຸດ ຫຼືວ່າແຕ່ງຊຸດຜີມາຫຼອກກັນໃນຊ່ວງຮາໂລວີນນັ້ນເອງ. ໂອເຄ Did you get it? ເຂົ້າໃຈບໍ່? ສະແດງວ່າຫຼາຍຄົນເຂົ້າໃຈເນາະ ພິມ 2 ມາເຕັມເລີຍ. ມາ ຖ້າເຂົ້າໃຈແລ້ວເນາະ ສຳລັບ on, in, at ຂອງເຮົານີ້ກະຖືວ່າທິດສະດີຄ່າວໆ ຫຼືວ່າການນຳໃຊ້ຄ່າວໆຂອງມັນກະມີປະມານສ່ຳນີ້ ແລະ ຕໍ່ໄປອາຈານຈະມາຈັບມາຕີກັນເນາະ ສອງອັນ ຄືມັນມີຫຼາຍປະເດັນ ມັນມີຫຼາຍຄົນທີ່ວ່າສົງໄສວ່າ ອາຈານເປັນຫຍັງຄືເຫັນຕົວຢ່າງ at the weekend ກໍມີຊີ້ອາຈານ ມັນຄືບໍ່ໃສ່ on ຊັ້ນຊີ້ນະ. ດຽວອາຈານຈະມາເບິ່ງກັນເນາະ ປະເດັນຕ່າງໆມັນເປັນຈັ່ງໃດ. ມາ ປະເດັນນີ້ກໍຄືປະເດັນຄຳວ່າ on ເນາະ on ກັບຄຳວ່າ at ເນາະ word search ກໍຄືມັນໃຊ້ໄດ້ແບບຂັດຂ້ອງກັນໜ້ອຍໜຶ່ງ ບໍ່ຂັດຂ້ອງດອກ ມັນຫຍອກກັນນະ ສອງໂຕນີ້ນະ. ຄືແນວໃດ? ຄືຕົວຂໍ້ທີໜຶ່ງເນາະ ຫຼາຍຄົນສັງເກດບໍ່ວ່າ people come back to the hometown on Christmas Day. People come back to the hometown on Christmas Day ເນາະ ຜູ້ຄົນແມ່ນກັບບ້ານເກີດເມືອງນອນໃນມື້ຄຣິສມາສເນາະ. ກັບມາເບິ່ງຂວາມືເນາະ ອັນນີ້ເບິ່ງຊ້າຍມື ເບິ່ງຊ້າຍມືເພິ່ນວ່າຈັ່ງຊີ້. ບາດນີ້ເບື້ອງຂວາມືເຮົາເດ ເພິ່ນວ່າ people come back to the hometown at Christmas ເດ. ສັງເກດເຫັນຫຍັງບໍ່? ມີຫຍັງແຕກຕ່າງກັນບໍ່? ຖາມວ່າອາຈານ ປະໂຫຍກສອງປະໂຫຍກນີ້ຖືກບໍ່? ອາຈານຕອບໄດ້ເລີຍວ່າ 100% ວ່າຖືກເນາະ ແຕ່ກໍລະນີຕ່າງກັນ. ໂຕນີ້ແມ່ນປະເດັນສອງອັນນີ້ແມ່ນຂັດແຍ່ງກັນລະຫວ່າງການນຳໃຊ້ເນາະ special celebration ຫຼືວ່າ special day ຫຼືວ່າມື້ພິເສດ ຫຼືວ່າກາລະໂອກາດພິເສດຫຍັງກໍຕາມແຕ່. ເຊິ່ງໂຕນີ້ອາຈານຢາກໃຫ້ເຈົ້າສັງເກດຈັ່ງຊີ້ເນາະ ຕັ້ງໃຈຟັງເດີ ສຳຄັນເດີ ສຳຄັນເນາະ. ເຮົາໃຊ້ on ໃນມື້ສຳຄັນ ໃນມື້ພິເສດ Christmas ເນາະ Christmas ມື້ພິເສດ ໃນກໍລະນີໃດ? On ໃນຕອນທີ່ເຫັນຄຳວ່າ day ໄດ້ເນາະ day ຢ່າລືມວ່າ day ນີ້ແມ່ນມື້ເນາະ ເພາະສະນັ້ນມີຄຳ day ທາງທ້າຍ ເຮົາຈະໃຊ້ on ສະເໝີເນາະ Christmas Day ແລະ ຢ່າລືມກັນວ່າ day ນີ້ຕ້ອງໂຕໃຫຍ່ເນາະ ໂຕ C Christmas ນີ້ກໍຕ້ອງໂຕໃຫຍ່ຄືກັນ ຫ້າມຜິດເດັດຂາດເດີ ອັນນີ້ອາຈານຍອມຮັບບໍ່ໄດ້ຄັນຜູ້ໃດຜິດເນາະ ໂຕນີ້ເນາະ ເບສິກພື້ນຖານຕ້ອງຮູ້ເນາະ ຫຼາຍຄົນອາດຈະຍັງບໍ່ຮູ້ ແຕ່ວ່າໃຫ້ຮູ້ໄວ້. ໂຕຕໍ່ໄປ people come back to the hometown at Christmas ໂຕນີ້ເປັນ at ເນາະ ເຮົາໃສ່ at because It doesn't have day ເພາະມັນບໍ່ມີ day ນັ້ນເອງເນາະ, ເຮົາໃຊ້ຄຳວ່າ at ເລີຍ at Christmas ຈົບເນາະ. ຕົວນີ້ສັ້ນແຕ່ຈົບງ່າຍໆ ເຂົ້າໃຈດີເນາະ. ຫຼືວ່າມີບ່ອນໃດບໍ່ເຂົ້າໃຈບໍ່ ສຳລັບປະໂຫຍກເທິງໆນີ້ເນາະ? ຊ່ວຍບອກອາຈານແດ່. ຄັນຖືກໃຈກໍກົດໄລ້ກົດແຊໃຫ້ເດີ, ກົດໄລ້ກົດຫົວໃຈໃຫ້ອາຈານແດ່. ອາຈານລະເຫງົາໂຫງວຍຢູ່ນີ້ ບໍ່ມີຜູ້ໃດກົດໃຫ້ອາຈານເລີຍ. ໂອເຄເນາະ, ອາຈານຄິດວ່າໜ້າຈະເຂົ້າໃຈແລ້ວເນາະ. ສຳລັບຕົວຢ່າງຕົວຕໍ່ໄປ I often hang out on Halloween day. I often hang out on Halloween day ຫຼືວ່າ I often hang out at Halloween ເນາະ. ຕົວນີ້ງ່າຍໆ ຄືເຮົາໃສ່ at ເນາະ, ເຮົາໃສ່ at ຍ້ອນວ່າມັນບໍ່ມີຄຳວ່າ day ທາງທ້າຍ. ໂອເຄ ໃສ່ at. ຄັນເຫັນຄຳວ່າ days ທາງທ້າຍເນາະ apostrophe s day ກໍຄືມື້ Halloween ນີ້ ເຮົາຈະໃສ່ on ນັ້ນເອງເນາະ. ຕົວນີ້ຢ່າລືມເນາະ ຂໍ້ສັງເກດຕົວນີ້ເນາະ, ອາຈານມາກສີເຫຼືອງນີ້ໄວ້ເນາະ, ຂໍ້ສັງເກດໃນການເບິ່ງປະໂຫຍກນີ້ ອາຈານກໍຂີດອ້ອມໄວ້. ເຂົ້າໃຈດີ. ໂອເຄ ຕໍ່ໄປເນາະ What do you do on weekends? What do you do on weekends? ກັບຕົວນີ້ What do you do at the weekend? What do you do at the weekend? ອາຈານ ຂໍ້ນີ້ແຫຼະ ບໍ່ຮູ້ຈັກເຮັດຈັ່ງໃດອາຈານ. ບາງຄົນກໍໃສ່ on weekends ບາງຄົນກໍໃສ່ at the weekend ແຮ່ງເຫັນຫຼາຍອາຈານ. ມັນແຕກຕ່າງກັນຈັ່ງໃດ? ມາ ອາຈານຈະມາສອນເນາະ. ຖ້າອາຈານຈະສອນຕົວນີ້ແມ່ນຢາກໃຫ້ຫຼາຍໆຄົນຕັ້ງໃຈເນາະ. at ຢູ່ນີ້ເນາະ, ຄຳວ່າ at at ຢູ່ນີ້ແມ່ນ ມັນຈະມີ the ນຳທ້າຍເນາະ, ຄືສະເພາະເຈາະຈົງຄື at the ເນາະ, at ເປັນສະເພາະເຈາະຈົງຄື at the weekend ກໍຄືທ້າຍອາທິດນີ້ນັ້ນເອງ. at the weekend ທ້າຍອາທິດຊິມານີ້ເນາະ, ຄືມື້ນີ້ກໍຫາກັບວັນຈັນ ເຮົາໃສ່ at the weekend ເນາະ, ເປັນ What do you do at the weekend? ເຈົ້າຈະເຮັດຫຍັງເນາະໃນທ້າຍອາທິດນີ້ ກໍຄືທ້າຍອາທິດຊິມານີ້ເນາະ, ມື້ນີ້ວັນຈັນເນາະ ເລີ່ມຕົ້ນອາທິດ. ສ່ວນຕົວນີ້ເປັນ What do you do on weekends? ເນາະ, ເຈົ້າຈະເຮັດຫຍັງໃນທ້າຍອາທິດ. ທ້າຍອາທິດນີ້ບໍ່ແມ່ນທ້າຍອາທິດດຽວເນາະ, ທ້າຍອາທິດຫຼາຍໆອາທິດ ຄືເຈາະຈົງ ບໍ່ໄດ້ເຈາະຈົງເນາະ ຕົວນີ້ເນາະ, ບໍ່ໄດ້ເຈາະຈົງຄື at ແຕ່ຕົວນີ້ເປັນ on weekends ກໍຄືໃນທ້າຍອາທິດນີ້ເຈົ້າເຮັດຫຍັງຊີ້ເນາະ, ເຮົາຢາກຖາມຈັ່ງຊີ້. ສ່ວນຕົວ What do you do at the weekend? ກໍຄືທ້າຍອາທິດນີ້ເຈົ້າຈະເຮັດຫຍັງແທ້ຫັ້ນນະ, ເຮົາໃຊ້ຄຳຖາມຕົວນີ້ເນາະ. ບໍ່ງົງເນາະ, ບໍ່ງົງ ເຂົ້າໃຈດີແມ່ນບໍ່? ເຂົ້າໃຈເນາະ ຄືເກົ່າ, ກົດ 1 ຄືເກົ່າ, ບອກໃຫ້ອາຈານຮູ້ແດ່ວ່າເຂົ້າໃຈ. ມາ ຄືຊິເຂົ້າໃຈແລ້ວເນາະ. ປະເດັນຕໍ່ໄປເນາະ, ອາຈານຈະມາຍົກຕົວຢ່າງໃຫ້ເບິ່ງວ່າຫຼາຍໆຄົນຈະເລືອກຂໍ້ໃດ ແລະ ຂໍ້ໃດຈະຖືກ. ຕົວທີໜຶ່ງ I got a new mobile phone at my birthday. I got a new mobile phone at my birthday. ຕົວຢ່າງທີສອງ I got a new mobile phone on my birthday ເນາະ. ອາຈານຈະຖາມວ່າ ສອງຂໍ້ນີ້ ເຈົ້າຄິດວ່າຂໍ້ໃດຖືກເນາະ, ຂໍ້ໜຶ່ງ ຫຼື ຂໍ້ສອງ? ໃຜຄິດວ່າເລກໜຶ່ງຖືກ ພິມເລກໜຶ່ງ, ຂໍ້ທີໜຶ່ງຖືກ ພິມເລກໜຶ່ງ. ໃຜຄິດວ່າຂໍ້ທີສອງຖືກ ພິມເລກສອງເນາະ, ພິມມາໃຫ້ອາຈານແດ່. ພິມມາເລີຍເນາະ, ອາຈານຖ້າເບິ່ງຢູ່ເນາະ, ພິມມາເລີຍ. ຄິດວ່າຂໍ້ໃດຖືກ ພິມມາເລີຍເນາະ. ຂໍ້ໜຶ່ງຖືກ ພິມເລກໜຶ່ງມາເລີຍ. ຄັນຄິດວ່າຂໍ້ສອງຖືກ ພິມເລກສອງມາ. ອາຈານຢາກຮູ້ວ່າ ອາຈານອະທິບາຍມາຂ້າງຕົ້ນນີ້ເຂົ້າໃຈໜ້ອຍຫຼາຍສ່ຳໃດເນາະ. ໂອເຄ ອິນທະວົງ ແສງອາຄົມເນາະ ເພິ່ນຕອບມາວ່າສອງ, ເພິ່ນວ່າສອງຖືກ ເພິ່ນວ່າ. ຊິມໄພ ພຸນທະວົງສີ ສອງ, ສັນຕິສຸກ ສອງ, ໂຍລີ ສອງ, ນຸ່ນ ສອງ, ສອງ ສອງ ລຽນເນາະ, ບໍ່ມີໃຜຕອບໜຶ່ງເລີຍຫວາ. ອາຈານຄິດວ່າໜຶ່ງໜ້າຈະຖືກ ອາຈານວ່າ ສອງເນາະ. ທັກທາຍສະບາຍດີນ້ອງນົກ ສີນະຄອນເດີ, ທັກທາຍສະບາຍດີ. ສອງ ໃສ່ສອງ. ສອງ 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 ນ້ອງພຸດທະວົງ ໝັ້ນໃຈເລີຍວ່າສອງແນ່ນອນລາວວ່າ ສອງລົວໆເນາະ. ຂໍ້ໃດຖືກເນາະ ຂໍ້ໃດຖືກ. ອຸ້ຍ ບັງແລ້ວອັນນີ້ເນຍ. I got a new mobile phone at my birthday and I got new mobile phone on my birthday. ເນາະ ກໍຄືຂ້ອຍໄດ້ໂທລະສັບໃໝ່ໃນມື້ວັນເກີດ ປະໂຫຍກນີ້ເນາະ ທັງສອງປະໂຫຍກ. ຂ້ອຍໄດ້ໂທລະສັບໃໝ່ໃນມື້ວັນເກີດ. ປະເດັນຢູ່ບ່ອນວ່າເຮົາຈະໃຊ້ at ຫຼື on ນັ້ນເອງ. ມີຄົນຕອບມາແລ້ວເນາະ ສັນຕິສັກຕອບໜຶ່ງ ເພິ່ນວ່າ ເພິ່ນຕອບສອງ ບໍ່ໝັ້ນໃຈເນາະ ເພິ່ນຕອບສອງກ່ອນ ເພິ່ນມາໃສ່ໜຶ່ງ. ມາ ອາຈານຊິສະເຫຼີຍເດີ. ຂໍ້ທີ່ຖືກທີ່ສຸດກໍຄື ໂອ້ ຂໍ້ທີໜຶ່ງຜິດເນາະ ຂໍ້ທີໜຶ່ງຜິດເຈົ້າ. ຂໍ້ທີ່ຖືກທີ່ສຸດກໍຄືຂໍ້ສອງນັ້ນເອງ. I got a new mobile phone on my birthday. ຂ້ອຍໄດ້ໂທລະສັບໃໝ່ໃນມື້ວັນເກີດຂອງຂ້ອຍ. ຢ່າລືມ ຕົວນີ້ອາຈານຢາກໃຫ້ສັງເກດໜ້ອຍໜຶ່ງເນາະ. At my birthday ແມ່ນໃຊ້ບໍ່ໄດ້ເນາະ ຕົວນີ້ກໍລະນີພິເສດກໍຄື note ອາຈານຂຽນໃສ່ໝາຍເຫດ. Birthday ໃຊ້ໄດ້ on ຢ່າງດຽວເນາະ ບໍ່ມີຄຳວ່າ at ຈັກເທື່ອເດີ ມີແຕ່ on ຢ່າງດຽວເລີຍເນາະ birthday. Okay, so you get it? ເຂົ້າໃຈບໍ່? ມາ ອາຈານຈະ next ໄປເລີຍເນາະ. ປະເດັນຕົວທີສອງກໍຄືການໃຊ້ in ກັບ at ໃນຊ່ວງໄລຍະເວລາຂອງມື້ເນາະ. ເພາະວ່າອາຈານໄດ້ເວົ້າແລ້ວວ່າ ໄລຍະເວລາຂອງມື້ນັ້ນ ມັນຈະມີຄຳວ່າ at noon, at night, at midnight, at midday ອີ່ຫຍັງກໍແລ້ວແຕ່ ແຕ່ມັນຈະແບ່ງກັນຈັ່ງຊີ້ເນາະ. In ນີ້ແມ່ນຈະໃຊ້ໃນຊ່ວງຕອນເຊົ້າ ຕອນສວຍ ຫຼືວ່າຕອນແລງ ເຮົາຈະໃຊ້ in the morning, in the afternoon, in the evening ເນາະ ອັນນີ້ໃຊ້ in. ສ່ວນ at ເຮົາຈະໃຊ້ at noon ຕອນສວຍ, at night ຕອນກາງຄືນ, at midday 12 ໂມງຕອນສວຍ ແລ້ວກໍ at midnight 12 ໂມງກາງຄືນນັ້ນເອງເນາະ. ຕົວນີ້ຢາກໃຫ້ທຸກຄົນຈື່ເນາະ ຈື່ຈຳ ເພາະວ່າສຳຄັນຫຼາຍເນາະ. ຕົວນີ້ມັນແບ່ງກັນຈັ່ງຊີ້ເນາະ ແບ່ງເວລາ ເພາະວ່າຫຼາຍຄົນກໍໃສ່ at ເບິດ at the morning ນີ້ບໍ່ໄດ້ແນ່ນອນເນາະ. ເຮົາຍ້າຍກັນມາ in the morning ໂອເຄ in the afternoon or in the evening ໂອເຄ. Right, so I'm gonna jump into the last slide. ໂອເຄ ອາຈານຈະເຂົ້າໄປໜ້າສະໄລສຸດທ້າຍກັນເລີຍເນາະ. ສະໄລສຸດທ້າຍເປັນການສະຫຼຸບເນາະ ຄື summary ການສະຫຼຸບນັ້ນເອງ. ສະຫຼຸບງ່າຍໆກໍຄື in ເນາະ ຄຳວ່າ in ແມ່ນເຮົາໃຊ້ກັບສິ່ງທີ່ວ່າມັນເປັນເວລາໃຫຍ່ເນາະ ເວລາໃຫຍ່ຕົວໃດ ເປັນປີ ເປັນເດືອນ ຫຼືວ່າເປັນລະດູການ ອີ່ຫຍັງກໍແລ້ວແຕ່ ເປັນຕົ້ນເນາະ ເປັນສິ່ງທີ່ວ່າເວລາໃຫຍ່ ເປັນປີບໍ່ໃຫຍ່ ເປັນປີ 365 ວັນ ຖືວ່າໃຫຍ່ເນາະ ເປັນເດືອນກໍ 30 ວັນ ລະດູການແຮ່ງບໍ່ຢາກໃຫ້ເວົ້າ 3-4 ເດືອນ. ຕໍ່ໄປຮອງລົງມາແມ່ນ on. On ຈະໃຊ້ເວລາທີ່ວ່ານ້ອຍລົງມາອີກໜ້ອຍໜຶ່ງເນາະ ກໍຄື week ເປັນອາທິດ ເປັນມື້ພິເສດ ເປັນມື້ ຫຼືວ່າເປັນວັນທີນັ້ນເອງເນາະ ສຳລັບ on ເນາະ ນ້ອຍລົງມາຈາກ in ໜ້ອຍໜຶ່ງ. ສ່ວນຄຳວ່າ at ມັນເປັນນ້ອຍລົງມາຈາກ on ກໍຄືເປັນ time ເລີຍແຫຼະເນາະ ເປັນໄລຍະເວລາ ຫຼືວ່າເປັນເວລານັ້ນເອງ ຫຼືວ່າເປັນມື້ສະເຫຼີມສະຫຼອງທີ່ວ່າພິເສດແທ້ໆເນາະ ໃນງານໃດງານໜຶ່ງ ອັນນີ້ແມ່ນໃຊ້ at ເນາະ. In ໃຊ້ກັບສິ່ງທີ່ມັນໃຫຍ່ ເປັນປີ ເປັນເດືອນ ເປັນລະດູການ ຕົວນີ້ສຳຄັນເນາະ ຢາກໃຫ້ຈື່ຕົວນີ້ເນາະ ລະດູການ. ສ່ວນ on ເປັນ week ເປັນອາທິດ special day ມື້ພິເສດ ຫຼື ຊ່ວງໄລຍະເວລາພິເສດ day ມື້ date ວັນທີເນາະ ນ້ອຍລົງມາໜ້ອຍໜຶ່ງ. ສ່ວນ at ມັນໃຊ້ກັບເວລາ ຫຼືວ່າຊ່ວງເວລາຂອງມື້ ຫຼືວ່າຊ່ວງໄລຍະເວລາສຳຄັນໃນການສະເຫຼີມສະຫຼອງອີ່ຫຍັງຕ່າງໆ ເປັນຕົ້ນເນາະ. ອັນນີ້ອາຈານຢາກໃຫ້ໄດ້ແທ້ໆເນາະ ຈື່ແລະເຂົ້າໃຈເນາະ. ໂອເຄ ມາ ເຕັມຈໍເລີຍນະອາຈານ. ເຈົ້າ ແມ່ນແລ້ວເນາະ ອິນທະວົງ ແສງອາຄົມເນາະ ແມ່ນສອນທຸກມື້ເລີຍເດີ ທຸກໆວັນຈັນ ພຸດ ສຸກ ເສົາເນາະ ບໍ່ແມ່ນທຸກມື້ເນາະ ເຮົາຈະສອນທຸກໆວັນຈັນ ພຸດ ສຸກ ເສົາເນາະ. ອາຈານແມ່ນຮັບໜ້າທີ່ສອນວັນຈັນ ແລະ ວັນພຸດນັ້ນເອງ ສ່ວນອີກອາຈານໜຶ່ງແມ່ນອາຈານເລ່ເນາະ ຫຼືວ່າ ພຸດສະຫວັດ ວົງດອນໄຊ ແມ່ນສອນໃນວັນສຸກ ແລະ ວັນເສົາເນາະ. ມາຮອດໄລຍະນີ້ອາຈານຄິດວ່າຫຼາຍໆຄົນອາດຈະກຳບົດຮຽນໄດ້ຫຼາຍແໜ້ນພໍສົມຄວນແລ້ວເນາະ ເພາະວ່າຫຼາຍຄົນກະຄືຊິໄດ້ຮູ້ມາແດ່ແລ້ວວ່າ in, on, at ນັ້ນແມ່ນໃຊ້ແນວໃດເນາະ, ໃຊ້ໃນກໍລະນີໃດ ຫຼື ມີຫຍັງແດ່ ເພາະວ່າຕົວຢ່າງອາຈານກໍໃຫ້ເບິດແລ້ວ. ອາຈານເຊື່ອວ່າຫຼາຍຄົນເຂົ້າໃຈເນາະ, ເຊິ່ງເຮົາຈະມາເທສກັນເບິ່ງວ່າຫຼາຍຄົນນັ້ນເຂົ້າໃຈແທ້ ຫຼື ເຂົ້າໃຈບໍ່ແທ້ເນາະ, ເພາະວ່າອາຈານຈະມີເອັກເຊີໄຊໃຫ້ເທສເບິ່ງເນາະ. ຮອດໄລຍະນີ້ເນາະ ຢາກໃຫ້ທຸກຄົນກຽມເນາະ, ກຽມ ເພາະວ່າອ່ານບົດຮຽນທີ່ຮຽນມາຫັ້ນແຫຼະ ແລ້ວກຽມຕອບອາຈານເດີ. ສິນທະນູ ມະນີວົງເນາະ ຖາມອາຈານວ່າ ເວລາໃດແດ່? ເວລານີ້ເຮົາຈະເລີ່ມຕັ້ງແຕ່ 8 ໂມງເຄິ່ງເປັນຕົ້ນໄປເນາະ, ປະມານຊົ່ວໂມງໜຶ່ງຫາຊົ່ວໂມງເຄິ່ງເນາະ. ເວລາ 8 ໂມງເຄິ່ງ 8 ໂມງເຄິ່ງແມ່ນເຮົາຈະເລີ່ມໄລຟ໌ກັນເລີຍເນາະ. ເຊັ່ນເກົ່າເຊັ່ນເຄີຍເນາະ 8 ໂມງເຄິ່ງ. ໂອເຄ ທຸກຄົນພ້ອມບໍ່? ຄັນພ້ອມແລ້ວ ພິມຄຳວ່າ ready ໃຫ້ອາຈານແດ່ເນາະ, ພິມຄຳວ່າ ready ໃຫ້ອາຈານແດ່ວ່າພ້ອມແລ້ວສຳລັບບົດຝຶກຫັດທີ່ເຮົາຈະມາເລີ່ມກັນເນາະ. ພິມໃຫ້ອາຈານແດ່ ແລະອາຈານຈະໄປຕໍ່ກັນເລີຍ. ພິມມາເລີຍເດີ ພິມມາເລີຍເດີ. ໂອເຄ ພິມມາເລີຍ ພິມມາເລີຍ. Okay, type the ready on the screen. ພິມມາເລີຍເດີ ready ເນາະ ready, ready, you know ready. ຜູ້ໃດຮູ້ແດ່ວ່າ ready ພິມຈັ່ງໃດ? Ready ແປວ່າຄຳວ່າພ້ອມເນາະ ready, READY ນັ້ນເອງ ready. ພ້ອມບໍ່? ພ້ອມບໍ່? ພ້ອມກັນບໍ່? ພ້ອມກັນບໍ່? ກົດເລກ 10 ໃຫ້ອາຈານກໍໄດ້. ຕໍ່ເນາະ ຕໍ່ໃຫ້ເລກ 10 ເນາະ ຕໍ່ເລກ 10. ພິມເລກ 10 ໃຫ້ອາຈານແດ່ ພິມໃຫ້ເລກ 10 ອາຈານແດ່. ອາຈານຈະກ້າວເຂົ້າສູ່ບົດຝຶກຫັດເນາະ ແບບຝຶກຫັດທີ່ເຮົາຮຽນມາເມື່ອກີ້ນີ້ແລ້ວ. ງ່າຍໆເນາະ ງ່າຍໆ ບໍ່ຍາກ ບໍ່ຍາກເນາະ. ໂອເຄ ພິມມາແລ້ວ ready ເນາະ ສັນຕິສັກ. ໂອເຄ ພິມມາແລ້ວ ພິມມາແລ້ວ. ກຽມພ້ອມເດີ ກຽມພ້ອມເດີ. ອາຈານ ຫຼາຍຄົນວ່າ ຫຼາຍຄົນສົ່ງບອກອາຈານວ່າ ອາຈານແນມເບິ່ງກ້ອງໄດ້ໄໝ? ອາຈານກໍແນມເບິ່ງກ້ອງເລີຍເນາະ. ໂອເຄ ready, ready. ໂອເຄ ໂອ້ ອາຈານນະ ຄາດວ່າໜ້າຈະເປັນມິດອາຈານອີ່ຫຼີເນາະ. ຫຼາຍຄົນພິມມາແລ້ວມັນເຂົ້າຊ້າເນາະ. ໂອເຄ 10 ກັບຫຍັງເນາະ 1010 ເລີຍ ພຸດທະວົງວ່າ. ໂອເຄ ຫຼາຍຄົນພ້ອມກັນແລ້ວເນາະ ຫຼາຍຄົນພ້ອມໜ້າພ້ອມຕາກັນແລ້ວ. ມາ ອາຈານຈະຂໍມາຢູ່ບ່ອນນີ້ຊະເນາະ. ແຄບ ແຄບ ຕ້ອງການພື້ນທີ່ແຄບໆ. ມາ ບົດຝຶກຫັດເນາະ ງ່າຍໆ ເຮົາຮຽນກັນມາແລ້ວ. ໂອເຄ ອາຈານໃຫ້ເບິ່ງໜ້າຕາກ່ອນເລີຍເນາະ ໜ້າຕາປະມານນີ້ເນາະ. ອາຈານຈະອ່ານ ແລະ ແປໃຫ້ກ່ອນເນາະ ເພື່ອຄວາມເຂົ້າໃຈຂອງຫຼາຍໆຄົນ ເຊິ່ງຫຼາຍໆຄົນກຽມຕອບພ້ອມກັນເລີຍເດີ. ຕົວຢ່າງເຊັ່ນຈັ່ງໃດ? ເຊັ່ນຄຳວ່າ ຄຳວ່າ ຕົວທີໜຶ່ງເນາະ ຂໍ້ທີໜຶ່ງ ດຳ ຊື່ຄົນເນາະ ດຳ will meet ລູກໄກ່. ດຳ will meet ລູກໄກ່ ໃຊ້ຫຍັງເນາະ? The morning. ໂອເຄ ດຳ will meet ລູກໄກ່ the morning. ດຳແມ່ນຈະໄປພົບລູກໄກ່ຕອນເຊົ້າ ເພິ່ນວ່າ. ໂອ້ ກ້ອງບັງ ດຽວອາຈານຫຍັບອີກກ່ອນໜຶ່ງ. ໂອເຄ ມາ ຕອບເລີຍເນາະ ຕອບເລີຍ ຕອບເລີຍ. ຈຶ່ງຊິຮູ້ວ່າຜິດຫຼືຖືກເນາະ ຕອບເລີຍເດີ. ຕອບມາເລີຍ ຕອບມາເລີຍ. ມາ ຕອບມາແລ້ວ ດຳ will meet ລູກໄກ່. ຫຼາຍຄົນຕອບວ່າ in ເນາະ in, at ກໍມີເນາະ at ກໍມີ at ກໍມີເນາະ in ກໍມີ in, at. ບໍ່ເຫັນແຈ້ງອາຈານ ຫຶ ບໍ່ເຫັນແຈ້ງບໍ? ອໍ ດຽວອາຈານຊູມໃຫ້ ອາຈານຊູມໃຫ້. ອ້າວ ບໍ່ໄດ້ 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 ບໍ່ແມ່ນຈັ່ງຊີ້ ບໍ່ແມ່ນຈັ່ງຊີ້. ດຳ will meet ໂອເຄ ໄດ້ບໍ່ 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 ເຫັນແຈ້ງບໍ່? ບໍ່ເຫັນແຈ້ງເນາະ ບຸນໄຊ ດຽວອາຈານປັບໃຫ້ເດີ. ຫຼາຍຄົນ in at in at in in ໂອເຄ ເຫັນບໍ່ ເຫັນບໍ່ ເຫັນແຈ້ງບໍ່ ເຫັນແຈ້ງບໍ່ ໃຜເຫັນແຈ້ງບອກແດ່ເດີອາຈານເດີ ອາຈານບໍ່ໄດ້ຮູ້ເດີວ່າເຫັນແຈ້ງຫຼືບໍ່ແຈ້ງ ແຈ້ງ ແຈ້ງ ໂອເຄ ແຈ້ງແລ້ວເນາະ ມາເນາະ ດຳແມ່ນຊື່ຄົນເນາະ ຢ່າລືມຊື່ຄົນເນາະ ດຳ ລູກໄກ່ກະຊື່ຄົນເນາະ ຜູ້ຍິງຈຳພວກຜູ້ຊາຍເນາະ ດຳ you meet ລູກໄກ່ ຄຳຕອບທີ່ຖືກຕ້ອງແມ່ນ ອາຈານຈະສະເຫຼີຍເດີ at on in ຫຼື I don't know so I don't know ບໍ່ຮູ້ເນາະ I don't know ບໍ່ຮູ້ຈັກຊິເອົາຂໍ້ໃດ ແຕ່ບໍ່ໃຫ້ຕອບເນາະ ຂໍ້ນີ້ອາຈານໃສ່ໄວ້ຊື່ໆ ບໍ່ໃຫ້ຕອບເດີ ຕ້ອງໃສ່ຄຳວ່າ at ບໍ ບໍ່ມີໃຜຕອບ on ເລີຍເນາະ ບໍ່ມີໃຜຕອບ on ເລີຍຫວາ ໂຕນີ້ແມ່ນເຮົາຕອບໃສ່ຄຳວ່າ in ເດີເນາະ ໃສ່ in see ເນາະ ໃຜຕອບ at ແມ່ນ you got the wrong answers ຕອບຜິດເນາະ ດຳ will meet ລູກໄກ່ in the morning of course in the morning ແມ່ນຢູ່ວ່າ at ແມ່ນໃຊ້ບອກຊ່ວງໄລຍະເວລາຂອງມື້ ແຕ່ອາຈານສະໄລເກືອບສຸດທ້າຍ ສະໄລເກືອບສຸດທ້າຍເນາະ ອາຈານໄດ້ຊີ້ແຈງແລ້ວວ່າ ຊ່ວງໄລຍະເວລາຕອນເຊົ້າ ຕອນສວຍ ຫຼື ຕອນແລງ ເຮົາຈະໃຊ້ in the morning in the afternoon or in the evening ນັ້ນເອງເນາະ ອາຈານໄດ້ແນະນຳແລ້ວໂຕນີ້ເນາະ ຫຼາຍຄົນອາດຈະຕົກເຫຍເສຍຫາຍເນາະ ໄປໜ້ອຍໜຶ່ງ ບໍ່ເປັນຫຍັງເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ຂໍ້ດຽວໜຶ່ງ ອາຈານມີໃຫ້ບັກຫຼາຍຂໍ້ ຂໍ້ຕໍ່ໄປເນາະ ຂໍ້ຕໍ່ໄປ the meeting starts the meeting starts ເນາະ ການປະຊຸມ ຫຼື ການພົບປະແມ່ນຈະເລີ່ມ 2 p.m. 2 p.m. 2 ໂມງຕອນສວຍເນາະ the meeting starts ໃສ່ຫຍັງ ໃສ່ຫຍັງ on at in ຫຼື I don't know ໃສ່ຫຍັງເນາະ ໃສ່ຫຍັງ ໃສ່ຫຍັງ ຂໍ້ 2 ເດີ ຂໍ້ 2 ຂໍ້ 2 ອາຈານຢາກໃຫ້ຫຼາຍຄົນພິມເລກ 2 ທາງໜ້າເນາະ ແລ້ວກະຈ້ຳເມັດ ແລ້ວກະຕໍ່ດ້ວຍຄຳຕອບທີ່ຄິດວ່າຖືກເນາະ ໂອເຄບໍ່? ງ່າຍໆເນາະ ງ່າຍໆເນາະ ຂໍ້ 2 ເນາະ ໂອເຄ ຖືກແລ້ວເນາະ ຄືຄິດ ສີປະເສີດເນາະ ຄືລາວໃສ່ເລກ 2 ທາງໜ້າ ແລ້ວຈ້ຳເມັດ ແລ້ວກະບອກວ່າຄຳຕອບທີ່ຖືກຕ້ອງເນາະ ອາຈານໃຫ້ຊີ້ເພື່ອຄວາມກະຈ່າງໃສເນາະ ຄວາມກະຈ່າງແຈ້ງ ໂອເຄ ຫຼາຍຄົນໃສ່ at ເນາະ at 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 ເນາະ Are you sure? Are you sure it's correct answer? ໝັ້ນໃຈແນວໃດວ່າມັນຖືກເນາະ ໃສ່ at ບາງເທື່ອອາດມີຄົນຕ່າງເນາະ ເບິ່ງໆໄປ The meeting starts The meeting starts ເນາະ ກອງປະຊຸມແມ່ນຈະເລີ່ມ 2 p.m. 2 ໂມງແລງ ອາຈານຊິສະເຫຼີຍເລີຍເນາະ ຫຼາຍຄົນກໍຕອບຖືກມາແລ້ວ ກໍຄື The meeting start at ແນ່ນອນເນາະ Of course it's at ແນ່ນອນເນາະ ກໍຄືບອກເວລາທີ່ຊັດເຈນ ຄື 2 ໂມງຕອນແລງ ເຮົາໃສ່ at ເນາະ ໂຕນີ້ ຫ້າມໃສ່ in ຫ້າມໃສ່ on ຜູ້ໃດໃສ່ອາຈານຄຽດເນາະ ບໍ່ໃຫ້ຮຽນນຳເດ້ເນາະ ຜູ້ໃດຜິດກໍບໍ່ເປັນຫຍັງເນາະ ແປງໃໝ່ເນາະ ໂອເຄ ຂໍ້ 3 ຂໍ້ 3 I will go to the cafe with you the evening ເນາະ I will go to the cafe with you the evening ຂ້ອຍແມ່ນຈະໄປຄາເຟກັບເຈົ້າ ຫຼືວ່າໄປຮ້ານກາເຟ ຮ້ານກິນດື່ມ ຮ້ານກິນດື່ມເບົາໆເນາະ ຄາເຟກັບເຈົ້າແມ່ນຕອນແລງ ໃສ່ຫຍັງເນາະ ຂໍ້ 3 ພິມ 3 ຈ້ຳມາເນາະ 3 ແລ້ວກະຈ້ຳມາວ່າໃສ່ຫຍັງ ໂອເຄ ຄຳຕອບ in at on ຫຼື I don't know so I don't expect you to answer I don't know you know ອາຈານບໍ່ອະນຸຍາດໃຫ້ຕອບ I don't know ເນາະ I don't allow you no you aren't allowed to say wait ຖ້າແປັບໜຶ່ງ ໂອເຄ ຫາຍລະ ມາ ກັບມາຄືນ ບັງເນາະ ມັນບັງ ມັນບັງ ຕອບຫຍັງ ຕອບຫຍັງ ຂໍ້ 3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  ນີ້ມີຄວາມຄ້າຍຂໍ້ 1 ບໍ່ເນາະ ອາຈານວ່າຄ້າຍ ອາຈານວ່າຄ້າຍກັນເດ້ ແຕ່ຄຳຕອບນີ້ບໍ່ຮູ້ຊິຄືກັນບໍ່ ຂໍ້ 3 ສົມສັກຕອບວ່າ ໂອ້ ຄິດ ສີປະເສີດຕອບວ່າ in ຢູລິຕອບວ່າ in ພຸດທະວົງ on in ດອດຕອບມາວ່າ 3 ສາມນີ້ໃສ່ຫຍັງເນາະ? ເນາະ ຂໍ້ສາມແມ່ນເຮົາໃສ່ຄຳວ່າ in ເນາະ ຂໍ້ສາມ That's correct answer. ຄຳຕອບທີ່ຖືກຕ້ອງຄື in ເພາະວ່າມັນເປັນຊ່ວງໄລຍະເວລາຕອນແລງນັ້ນເອງ ຄືກັນກັບຂໍ້ນີ້ເນາະ ຂໍ້ໜຶ່ງເນາະ in the morning, in the evening ນັ້ນເອງ ງ່າຍໆເນາະ. ຂໍ້ສີ່ ອາຈານໜ້າຈະເອົານີ້ອອກ ມັນໜ້າຈະເຫັນກວ້າງກວ່ານີ້. ໂອເຄ ໂອ້ ດີຫຼາຍ ດີເລີດເນາະ. ຂໍ້ສີ່ ຂໍ້ສີ່ ອາລິສາເນາະ ຂໍ້ສີ່ ສຳນຽງລາວ ອາລິສາ usually stay home. ອາລິສາ usually stay home night ເນາະ. ປົກກະຕິແລ້ວ ອາລິສາແມ່ນຢູ່ບ້ານ night ກາງຄືນ. ຂໍ້ສີ່ໃສ່ຫຍັງເນາະ? ຂໍ້ສີ່ ພິມສົ່ງມາເລີຍ ພິມສົ່ງມາເລີຍ ຂໍ້ສີ່. ຂໍ້ສີ່ ຫຼາຍຄົນຕອບມາ ເລີ່ມຕອບມາແລ້ວເນາະ ເລີ່ມຕອບມາແລ້ວ. ຂໍ້ສີ່ເດີ ຂໍ້ສີ່ ອາລິສາ usually stay home ໃສ່ຫຍັງເນາະ? ຄຳຕອບກໍມີ at, on, in, I don't know ບໍ່ຕ້ອງໃສ່ມາເດີ I don't know. ທຸກຄົນຮູ້ ທຸກຄົນຮູ້ເນາະ ມີຄຳຕອບໃນໃຈແລ້ວ. ຂໍ້ສີ່ ຂໍ້ສີ່ ໃສ່ at ໂອເຄ ພຸດທະວົງ at, honey at ໂອເຄ ຂໍ້ສີ່ເນາະ ພະດານຸວົງ ໂອເຄ ອິນທະວົງ ວ້າວເນາະ ມີຫຼາຍຄົນທີ່ຢູ່ໄລຟ໌ເນາະ ເຮົາແຕ່ຕົ້ນຈົນຈົບເນາະ ແຕ່ຕົ້ນຈົນຮອດທຸກວັນນີ້ກໍຍັງບໍ່ທັນຈົບເນາະ ເຊິ່ງວ່າເບິ່ງແລ້ວກໍຮ່ວມມາຕະຫຼອດ. ໂອເຄ so I appreciate ເນາະ ອາຈານຮູ້ສຶກເປັນກຽດຢ່າງຍິ່ງເນາະ. ອາຈານ ຂໍ້ສີ່ ຄຳວ່າ stay ຄືບໍ່ຕື່ມ s? ອໍ ຂໍ້ສີ່ບໍ? Stay ຄືບໍ່ຕື່ມ s. ອາລິສາ usually stay. Oh no. ຂອບໃຈຫຼາຍໆເນາະ ຂອບໃຈຫຼາຍ. ສົງໄສຄອມຕິດບັກເນາະ. ໂອ້ ຂອບໃຈຫຼາຍໆເດີ ຂອບໃຈຫຼາຍເດີ. Stay ເນາະ. ໂອ້ ອາຈານລືມໄປເລີຍຂໍ້ນີ້ເນາະ ເພາະວ່າອາຈານກໍ ຂໍຜິດອາຈານອີກເນາະ ອາຈານຟ້າວໜ້ອຍໜຶ່ງ. ອາລິສາເນາະ usually stays home. ອາລິສາແມ່ນພັກຢູ່ບ້ານເນາະ ຫຼືວ່າຢູ່ບ້ານ. ຂໍ້ນີ້ເຮົາໃສ່ at ນັ້ນເອງເນາະ at night ເນາະ ຕອນແລງ. ໂອເຄ ຂອບໃຈຫຼາຍໆເດີ. ໂອ້ ຂໍຜິດອາຈານເອງເນາະ ຂໍຜິດອາຈານເອງ ຂໍໂທດຫຼາຍໆ ຂໍໂທດຫຼາຍໆ. ເພາະວ່າບຸລຸດທີສາມເນາະ ຫຼືວ່າຊື່ຜູ້ຍິງຜູ້ດຽວ ຜູ້ຊາຍຜູ້ດຽວ ຫຼືວ່າຊື່ຜູ້ໃດຜູ້ໜຶ່ງ ແມ່ນເຮົາຈະໃສ່ s ເນາະ ຢູ່ຫຼັງ verb. ໂອເຄ thank you. Next ເນາະ number five, Lily. Lily ເນາະ ຊື່ຜູ້ຍິງອີກແລ້ວ gets out of class ໃສ່ຫຍັງ? Noon ເນາະ. Lily ແມ່ນໄດ້ອອກຈາກຫ້ອງຮຽນ ບໍ່ສຸພາບເນາະ. Lily ແມ່ນໄດ້ເລີກຮຽນເນາະ get out of class, get out, gets out ເປັນ gets out ກໍໄດ້ເນາະ of class ໃສ່ຫຍັງ? Noon ເນາະ noon. Lily ແມ່ນເລີກຮຽນ noon ສວຍ ຕອນສວຍ ໃສ່ຫຍັງເນາະ? ໃສ່ຫຍັງ ໃສ່ຫຍັງ? ພິມມາເລີຍເນາະ ຂໍ້ສີ່ເນາະ ຂໍ້ຫ້າເນາະ ຂໍ້ຫ້າ ຂໍ້ຫ້າ ພິມມາເລີຍເດີ ຂໍ້ຫ້າ ຂໍ້ຫ້າ ຄິດສີປະເສີດ ພິມມາແລ້ວ at ເນາະ. ຢູລິ at, ພຸດທະວົງ at ໂອເຄ ມີໃຜອີກ? ບຸນໄຊ at ໂອເຄ ສົມເພັດ at ມັນໜ້າຈະໃສ່ on ບໍ່ເນາະ ຄືອາຈານບໍ່? ຫຼາຍຄົນຕອບຖືກແລ້ວເນາະ ຄຳຕອບທີ່ຖືກຕ້ອງກໍຄື at ນັ້ນເອງເນາະ at noon. Lily gets out of class at noon. Lily ແມ່ນເລີກຮຽນຕອນທ່ຽງ at noon. ໂອເຄ ຂໍ້ຫົກ I will call my girlfriend, I will call my girlfriend 9 o'clock. ຂ້ອຍຈະໂທຫາແຟນຂອງຂ້ອຍເນາະ 9 ໂມງ. ໃສ່ຫຍັງເນາະ? ຂໍ້ຫົກ ຂໍ້ຫົກ 9 ໂມງ 9 ໂມງ ຂໍ້ຫົກເນາະ ພິມມາແລ້ວ ພິມມາແລ້ວ ຂໍ້ຫົກ. ຂໍ້ 6 ຂໍ້ 6 ຂໍ້ 6 ຕອບມາເລີຍເດີ ຂໍ້ 6 ເດີ ໃສ່ຫຍັງເນາະ ລະຫວ່າງ at on in ເນາະ ສາມໂຕນີ້ about ໂອເຄ especially about is correct ເນາະ about ກໍຖືກເນາະ ແຕ່ຂໍ້ນີ້ຈຳກັດກໍຄື at on in ເຮົາຢາກໃຫ້ໃຊ້ສາມໂຕນີ້ເນາະ ສຳລັບສົມທອງວັນເນາະ at on in ໃສ່ຫຍັງເນາະ on ມີຄົນຕອບມາແລ້ວ on about on ສົມສັກຕອບ on ໂອເຄ ອາຈານຊິສະເຫຼີຍເດີ ຂ້ອຍຈະໂທຫາແຟນຂອງຂ້ອຍ 9 ໂມງ I will call my girlfriend at ເນາະ ຊ່ວງໄລຍະເວລານັ້ນເອງ at 9 o'clock ຂ້ອຍຈະໂທຫາແຟນຂອງຂ້ອຍໃນຕອນ 9 ໂມງເນາະ at 9 o'clock ໂອເຄ ສະແດງຄວາມຍິນດີ ຄົນຕອບຖືກເນາະ ຕໍ່ໄປ they came ຂໍ້ 7 ເນາະ they came ພວກເຂົາມາ Monday ວັນຈັນ ໃສ່ຫຍັງເນາະ ຕົວນີ້ in on at ຈະເຊື່ອວ່າເລີ່ມມີຜິດຫຼອກແລ້ວ ຕອນນີ້ເນາະ ຫຼາຍຄົນເລີ່ມຫຍຸ້ງແລ້ວ ອາຈານຈະໃສ່ເລເວວງ່າຍຫາຍາກຂຶ້ນມາເລື້ອຍໆເນາະ They came at noon ຂໍ້ 7 ເນາະ 7 ຈ້ຳເມັດ ແລ້ວກໍພິມມາເລີຍ ຂໍ້ 7 on ເນາະ ມີຄົນຕອບມາວ່າ on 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 ໂອເຄ ມີໃຜອີກບໍ່? ມີໃຜຕອບຫຍັງອີກບໍ່? ແມ່ນແລ້ວເນາະ ຂໍ້ 7 ຄຳຕອບທີ່ຖືກຕ້ອງກໍຄື on They came on Monday because ເພາະວ່າ on ນີ້ແມ່ນມື້ເນາະ ເປັນ day because it's a day because we use on with the day as I taught you last minute ຄືອາຈານສອນມາກ່ອນນີ້ເນາະ ກໍຄືວັນຈັນເປັນມື້ເນາະ ຄືວັນຈັນຫາວັນອາທິດພຸ້ນລະ ແມ່ນໃສ່ on ເນາະ ຂໍ້ 7 ໂອເຄ ຂໍ້ 8 next ຂໍ້ 8 they came they came March ພວກເຂົາມາເດືອນ 3 ຂໍ້ 8 ໃສ່ຫຍັງເນາະ? ຂໍ້ 8 ເດີ ຕໍ່ຂໍ້ 8 ເລີຍ ຂໍ້ 8 ຂໍ້ 8 ຂໍ້ 8 in ເນາະ ຂໍ້ 8 in ມີຫຼາຍຄົນຕອບມາວ່າ in ຖືກບໍ່? in ຖືກບໍ່? ຖືກບໍ່? 8 in in ຂໍ້ 8 in ແມ່ນແລ້ວເນາະ ຄຳຕອບຂໍ້ 8 ກໍຄື in ເນາະ in March They came in March ພວກເຂົາມາໃນເດືອນ 3 ພວກເຮົາໃຊ້ເດືອນ 3 ນີ້ກໍເພາະວ່າມັນເປັນເດືອນເນາະ ເດືອນແນ່ນອນ ເດືອນ ເປັນສິ່ງທີ່ມັນໃຫຍ່ແມ່ນບໍ່? ກໍຄືປີ ເດືອນ ແລ້ວກໍລະດູການ ເຮົາຈະໃສ່ in ເນາະ ຖືກຕ້ອງ ເຊີຍ ຂໍ້ 9 I was born 2019 ຂໍ້ 9 ເນາະ ຂໍ້ 9 in on at Okay, what's correct answer? ຂໍ້ 9 ມີຄົນຕອບມາວ່າ in ເນາະ in ຂໍ້ 9 ຂໍ້ 9 in on at in on at in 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 ຂໍ້ 9 ຕົວນີ້ໜ້າຈະເປັນສະໄລທຳອິດເນາະ ທີ່ອາຈານສອນເມື່ອກີ້ນີ້ເນາະ 2019 I was born ໂອເຄ ຫຼາຍຄົນຕອບຖືກຫຼາຍເນາະ I was born in 2019 I was born in 2019 ຂ້ອຍແມ່ນເກີດໃນປີ 2019 ເນາະ ໂອເຄ ສະແດງຄວາມຍິນດີນຳ 1 ປີເຕັມໆ ຕໍ່ໄປຂໍ້ 10 ເນາະ ຂໍ້ 10 I was born ດຶດໆໆ March 16 I was born ດຶດໆໆ March 16 ຂ້ອຍເກີດ ດຶດໆໆ 16 ເດືອນ 3 ໃສ່ຫຍັງເນາະ ຕົວນີ້ ມາ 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 ໃສ່ຫຍັງ ໃສ່ຫຍັງ ຕິກຕອກ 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 ຫຼາຍຄົນ ຫຼາຍຄົນງົງ ຫຼາຍຄົນງົງ ຂໍ້ 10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  ໃສ່ on on in. ສຳລັບຂໍ້ 10 ເນາະ ຄຳຕອບທີ່ຖືກຕ້ອງນັ້ນກໍຄືຄຳວ່າ on ນັ້ນເອງເນາະ on ຖືກ ເພາະວ່າ I was born on March 16 ຂ້ອຍເກີດເມື່ອວັນທີ 16 ເດືອນ 3 ເນາະ. ຕົວນີ້ເຮົາບໍ່ໄດ້ເນັ້ນຢູ່ຄຳທີ່ວ່າ March ເນາະ ເດືອນ 3 ນີ້ ເຮົາຈະມາເອົາຢູ່ທີ່ຄຳວ່າ 16 ເນາະ ເປັນ day ເນາະ ກໍເປັນ day. ໂອເຄ ໃສ່ on. 11 ເນາະ I managed to complete the work 3 weeks. ຂ້ອຍຄາດວ່າຂ້ອຍຈະແລ້ວວຽກ 3 ອາທິດເນາະ. ໃສ່ຫຍັງຂໍ້ 11? 11 ເນາະ 11 ຕອບມາເລີຍ ຕອບມາເລີຍ 11 11. ຂໍ້ນີ້ສົງໄສຈະເປັນຂໍ້ຍາກເນາະ ຂໍ້ນີ້ສະຕັນຢູ່ ນັກຮຽນອາຈານຍັງບໍ່ເຄີຍຕອບ. ຂໍ້ 11 ຂໍ້ 11. ຫຼາຍຄົນຕອບມາແລ້ວ ເຊິ່ງຄຳຕອບທີ່ຖືກຕ້ອງກະ CK ຜ່ານ KND ເນາະ ກະຄື I managed to complete work in 3 weeks ເນາະ. ຂ້ອຍຄາດຫວັງວ່າຂ້ອຍຈະເຮັດວຽກໃຫ້ສຳເລັດໃນ 3 ອາທິດນັ້ນເອງເນາະ in 3 weeks. ຢ່າລືມວ່າ weeks ຢູ່ ແຕ່ວ່າຄຳວ່າ on ມັນຈະໃຊ້ຄຳວ່າ weekdays or weekend ເທົ່ານັ້ນເນາະ. ດັ່ງນັ້ນທີ່ມັນກາຍ week ຂຶ້ນໄປກໍຕ້ອງເປັນ in ຄືເກົ່າເນາະ ຂໍ້ນີ້ເນາະ. 12 My friends play a trick on me April Fool's Day. ໝູ່ຂອງຂ້ອຍແມ່ນໄດ້ຂີ້ຕົວະຂ້ອຍ ຫຼືວ່າກວນໆຂ້ອຍ ໃນມື້ວັນຂີ້ຕົວະນັ້ນເອງເນາະ. ຂໍ້ນີ້ໃສ່ຫຍັງ? ຕອບຊ່ວຍອາຈານແດ່ in at ຫຼື on? 12 ເນາະ 12 12. ມັນຊິມີຄີເວີດຢູ່ທາງ ມັນມີຄີເວີດຢູ່ເນາະ 12 ເນາະ. ຖ້າບໍ່ໄດ້ຕິດຕາມໄລຟ໌ສົດຕັ້ງແຕ່ທຳອິດມາເນາະ ກໍຊິມີຄີເວີດໃຫ້ຢູ່. ແມ່ນແລ້ວເນາະ ຂໍ້ທີ 12 ເນາະ My friend play a trick on me on ບາດນີ້ເນາະ on April Fool's Day. ໝູ່ຂອງຂ້ອຍແມ່ນໄດ້ຂີ້ຕົວະຂ້ອຍໃນເດືອນ 4 ຫຼືວ່າວັນຂີ້ຕົວະນັ້ນເອງ ວັນຂີ້ຕົວະຂອງເດືອນ 4 ເນາະ Fool's Day. ໃສ່ on ເດີ ໃສ່ on ເດີ 12 ເນາະ on. 13 I will help you I will help you ຫຍັງ? I will help you a minute. ໃສ່ຫຍັງເນາະ? 13 in on at. 13 in ຂໍ້ 13 ຂ້ອຍຈະຊ່ວຍເຈົ້າໄວໆນີ້ ໃຊ້ຫຍັງເນາະ? at on ຫຼື in? ໂອເຄ ຫຼາຍຄົນຕອບຖືກແລ້ວ I will help you in a minute ນັ້ນເອງເນາະ I will help you in a minute ຂ້ອຍຈະຊ່ວຍເຈົ້າໄວໆນີ້ in a minute ເນາະ. ຕົວນີ້ເປັນສຳນວນ. ຕໍ່ໄປ I will be ready I will be ready on a few minutes. ຂ້ອຍຈະພ້ອມໃນໄວໆນີ້ ໃຊ້ຈັ່ງໃດເນາະ? ຂ້ອຍຈະພ້ອມໃນໄວໆນີ້. 14 14 14. 14 ຕອບມາເລີຍເດີ 14. I will be ready. ແນ່ນອນເນາະ ຄຳຕອບຖືກຕ້ອງກໍຄື in ນັ້ນເອງ. I will be ready in a few minutes. ຂ້ອຍຈະພ້ອມໃນໄວໆນີ້ in a few minutes ເນາະ ໃສ່ in. ໂອເຄ ຢູລິຕອບຖືກອີກ. 14 15 ເນາະ ຊິເບິດແລ້ວ ຊິເບິດແລ້ວ. 15 ວ່າງຢູ່. The moment I'm doing an exercise. ໃນຂະນະນີ້ຂ້ອຍກຳລັງເຮັດ exercise ຢູ່ ຫຼືວ່າເຮັດບົດແກ້ບົດຝຶກຫັດຢູ່ເນາະ. 15 ໃສ່ ແນ່ນອນ not too easy. At the moment I'm doing an exercise. ໃນຂະນະນີ້ຂ້ອຍແມ່ນກຳລັງເຮັດ exercise ຢູ່ນັ້ນເອງ. 15 16 He will arrive. 16 ເນາະ 16 He will arrive. He will arrive ຫຍັງເນາະ? ມີຄົນຕອບໄດ້ບໍ່ເນາະ? 16 He will arrive. Arrive, arrive. 16 16 ລາວຈະມາຮອດໃນວັນທີ 14 ເດືອນ 2. ລາວຈະມາຮອດໃນວັນທີ 14 ເດືອນ 2 ໃສ່ຫຍັງເນາະ? ໂອເຄ it's correct ເນາະ. ລາວຈະມາຮອດໃນວັນທີ 14 ເດືອນ 2. He will arrive on 14 February. ລາວຈະມາຮອດໃນວັນທີ 14 ເດືອນ 2 ນັ້ນເອງ ໃສ່ on. ໂອເຄ next 17 I will go swimming. I will go swimming ຫຍັງ? ລະດູ ໃສ່ຫຍັງ? ລະດູ ລະດູ ລະດູເນາະ. I will go swimming ຂ້ອຍຈະໄປລອຍນ້ຳ ລະດູຮ້ອນ ໃສ່ຫຍັງ? ລະດູ. 17 ເນາະ ອິນທະວົງຕອບວ່າ on. ຄົນອື່ນເດ ຄົນອື່ນເດ? At ເນາະ ຊຸມທາງວັນຕອບວ່າ at. ຄົນອື່ນ ຄົນອື່ນ? I will go swimming in. Okay, I think correct answer is in ເນາະ. Summer ເຮົາໃສ່ຄຳວ່າ in ເດີ. 17 ເນາະ ຂ້ອຍຈະໄປລອຍນ້ຳໃນຊ່ວງພັກແລງ. Summer ເຮົາໃຊ້ຄຳວ່າ in ເນາະ in season ລະດູ. Okay, next ຂໍ້ສຸດທ້າຍ I'm working ເຈີອີກແລ້ວເນາະ on birthday. I'm working my birthday ເຈີອີກແລ້ວເນາະ my birthday ກໍຄືວັນເກີດຂອງຂ້ອຍ ຂ້ອຍເຮັດວຽກມື້ວັນເກີດຂອງຂ້ອຍ. ຂໍ້ສຸດທ້າຍເນາະ the last ຂໍ້ສຸດທ້າຍ ຂໍ້ສຸດທ້າຍ ຕອບມາເລີຍ. Birthday ເນາະ ຄຳເກົ່າເນາະ birthday. I'm working ໂອເຄ ປາວີນາ ໄຊປະດິດ ຕອບມາແລ້ວເນາະ. ຂໍ້ 18 ແມ່ນໃສ່ on. I'm working on birthday. Okay, it's correct answer. ຂ້ອຍເຮັດວຽກໃນມື້ວັນເກີດຂອງຂ້ອຍ. So sad. Well, so arriving this time, guy, is almost done. ໂອເຄ ຖືວ່າມາຮອດຊ່ວງໄລຍະເວລານີ້ເນາະ ກໍຖືວ່າເຮົາກໍໄດ້ມາຮອດໄລຍະສຸດທ້າຍກັນແລ້ວເນາະ. ເປັນຈັ່ງໃດກັບການສອນເນາະ ຂອງອາຈານເນາະ ຫຼືວ່າອາຈານລອງ ອາຈານບົດສິນນັ້ນເອງ. ຖ້າມີອັນໃດຢາກຕຳໜິຕິຊົມເນາະ ຫຼືວ່າສອນບໍ່ເຂົ້າໃຈ ສອນໄວບໍ່ ສອນຫຍັງ ສາມາດຄອມເມັນບອກຈຸເຮົາໄດ້ເນາະ ເພື່ອເຮົາຈະນຳໄປປັບປຸງປ່ຽນແປງເນາະ ໃຫ້ມັນດີຂຶ້ນເນາະ ເພື່ອຈະຖ່າຍທອດຄວາມຮູ້ໃຫ້ມັນດີຂຶ້ນກວ່ານີ້ ໃຫ້ມີຄົນທີ່ວ່າເຂົ້າໃຈ ຫຼືວ່າສາມາດໄປໃຊ້ໄດ້ເນາະ. ເປັນຈັ່ງໃດກໍຄອມເມັນບອກພວກເຮົາໄດ້ເນາະ. ເຊິ່ງວ່າຢ່າລືມວ່າລາຍການ ຫຼືວ່າເພຈຂອງພວກເຮົາເນາະ ແມ່ນອອກອາກາດທຸກໆວັນຈັນ ພຸດ ສຸກ ຫຼືວ່າເສົາເນາະ. ພວກເຮົາຈະໄລຟ໌ຕອນ 8 ໂມງເຄິ່ງເນາະ ເຊິ່ງແຕ່ລະຫົວຂໍ້ topic ຢູ່ໃນນັ້ນ ມາຕິດຕາມຮັບຊົມກັນເລີຍ. ທ້າຍນີ້ ຂ້າພະເຈົ້າ ພຸດທະສິນ ແພງວົງສາ ຫຼືວ່າອາຈານລອງເອງ ແມ່ນຂໍຂອບໃຈເນາະ ສຳລັບບັນດາທ່ານ ຫຼືວ່າບັນດານັກຮຽນທີ່ວ່າມາເບິ່ງນຳເຮົາແຕ່ຕົ້ນຈົນຈົບເນາະ. ຖືວ່າຢາກໃຫ້ທຸກທ່ານຕິດຕາມຮັບຊົມສາລະດີໆນີ້ຕໍ່ໄປເນາະ. ຂໍຂອບໃຈ.